ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າ ຈົ່ງມີແກ່ພະລັດຕະນະໄຕ ຄືຄຸນພະພຸດ, ຄຸນພະທຳ, ຄຸນພະສົງ. ຂໍຖວາຍຄວາມເຄົາລົບ ແລະ ກະຂໍໂອກາດຄະນະສົງ ພໍ່ແມ່ຄູບາອາຈານ ທຸກອາດທຸກອົງ ນະໂອກາດນີ້ ແລະ ກະຂໍຈະເລີນພອນໄປຍັງສັດທາຍາດໂຍມທັງຫຼາຍ ທັງຍິງທັງຊາຍ ເພື່ອຄວາມສຸກສະບາຍ ຂໍໃຫ້ທ່ານທັງຫຼາຍຈົ່ງເອົາມືລົງ ຟັງທຳຕາມສະບາຍ ອີ່ພໍ່ອີ່ແມ່ເຮົາ ທຸກທ່ານທຸກຄົນ ເຫງົານອນກໍອົດເອົາ ຜູ້ເວົ້າກະຊິອົດເອົາຄືກັນ. ປົກກະຕິແລ້ວ ບໍ່ເຄີຍເທດແບບນີ້ຈັກເທື່ອ ປົກກະຕິແລ້ວນະ ປົກກະຕິແລ້ວ ຄັນເປັນງານແບບນີ້ ຄັນເປັນທາງເມືອງໄທກໍມີແຕ່ໝໍຮ້ອງໝໍລຳ ຄັນຍາມກາງຄືນຕົກມາຈັ່ງຊີ້ກໍເປັນໝໍຮ້ອງໝໍລຳໄປ ກໍບໍ່ເປັນຫຍັງ ກໍຄືຊະວ່າອາດຕະມາກໍເປັນພະເອກໝໍລຳຜູ້ໜຶ່ງ ໂດຍມີໝູ່ຄະນະກໍເປັນພະເອກໝໍລຳຄືກັນ. ແມ່ອອກເປັນຫາງສຽງ. ແມ່ອອກກໍເປັນຫາງເຄື່ອງຫາງສຽງເອົາເດີ້. ວ່າແຕ່ຢ່າມີຂີ້ເຫຼົ້າເມົາຢາກໍພໍເນາະ ພໍ່ອອກ. ບາດນີ້ຫັ້ນ ການມາເຮັດບຸນໃນເທື່ອນີ້ ທຸກທ່ານທຸກຄົນກໍຢາກໄດ້ບຸນ ແຕ່ກ່ອນອື່ນກໍຊິເວົ້າເລື່ອງບຸນກ່ອນ. ເຂົາເອີ້ນວ່າງານບຸນ ມື້ນີ້ແມ່ນເດ້ເນາະ ພໍ່ອອກ ໂຍມພໍ່ ເຂົາເອີ້ນວ່າງານບຸນ. ບາງຄົນກໍຊິບໍ່ເຂົ້າໃຈ ບຸນນີ້ມັນຄືຈັ່ງຫຍັງ? ມັນເປັນຈັ່ງໃດ? ມັນເປັນໂຕ ມັນເປັນຕົນບໍ່? ບາງຄົນວ່າຄັນເຮັດບາບນີ້ຈັກມັນເປັນໂຕຈັ່ງໃດ? ບໍ່ໄດ້ຂີ່ຊ້າງສູບຢາມາດອກວ່າຊັ້ນ ບໍ່ຢ້ານ ບໍ່ເຫັນ. ພໍ່ແມ່ຄູບາອາຈານວ່າປຽບເໝືອນດັ່ງລົມ ລົມມັນກໍບໍ່ມີໂຕ ບໍ່ມີຕົນ ຈັກຈັ່ງໃດ ລົມ. ແຕ່ວ່າບາດມັນພັດເຮືອນພັດຊານກະມຸ່ນທະລາຍເພມ້າງ ກະຍ້ອນມັນບໍ່ມີໂຕບໍ່ມີຕົນ. ແຕ່ວ່າບຸນນີ້ຄືກັນ ເຮົາບໍ່ເຫັນໂຕບໍ່ເຫັນຕົນ ເຮົາກະຢາກເຮັດ. ໄດ້ຍິນແຕ່ພໍ່ແມ່ຄູບາອາຈານວ່າ ສຸໂຂ ປຸນຍັດສະ ອຸດຈະໂຍ ການສະສົມຊຶ່ງບຸນນີ້ນຳສຸກມາໃຫ້. ຈັກສຸກແບບໃດ ຈັກນຳມາຈັ່ງໃດສຸກ ເພິ່ນກໍມີແຕ່ບອກວ່າເຮັດບຸນຊື່ໆ ເຮົາກໍເຮັດ ເຮັດໄປເລື້ອຍໆ. ຄັນບຸນໃນທາງຫຼັກຂອງພະສາສະໜານີ້ ບຸນໃນທາງຂອງພະສາສະໜາ ເພິ່ນກ່າວໄວ້ຢູ່ ເຂົາເອີ້ນວ່າບຸນກິລິຍາວັດຖຸ 10 ປະການ. ມື້ນີ້ເພິ່ນບອກວ່າໃຫ້ເວົ້າປະມານຊົ່ວໂມງກວ່າວ່າຊັ້ນ. ປາດ ອົດເອົາເດີ້ ຄັນຍັງເຫງົານອນກະອົດຟັງເອົາກ່ອນ. ເພິ່ນບອກວ່າເທື່ອແລກວ່າຊັ້ນ ເພິ່ນວ່າມື້ນີ້ເທື່ອແລກ. ເອົ້າ ອາດຕະມາກໍເທື່ອແລກຄືກັນຊັ້ນດອກ ເວົ້າກັນກັບເພິ່ນ. ບຸນນັ້ນລະ ຄັນກ່າວໂດຍຫຍໍ້ມີຢູ່ສາມ ທານ ສິນ ພາວະນາ. ເພິ່ນບອກວ່າໃຫ້ເວົ້າເລື່ອງບຸນ ບຸນສິນກິນທານ ເພາະວ່າເວົ້າເລື່ອງບຸນມື້ນີ້ ຄັນໃຜຢາກຖາມກໍຍັງຖາມນຳຫຼັງ ເມື່ອເທດຈົບ ກໍມີໂອກາດໃຫ້ຖາມໃຫ້ຕອບກັນໄດ້. ກໍຊິເວົ້າເລື່ອງບຸນກ່ອນ ເວົ້າເລື່ອງບຸນກໍເປັນຊົ່ວໂມງພຸ້ນລະ. ຄັນເວົ້າເລື່ອງບຸນກໍຟັງໄປກ່ອນ ຟັງໄປທ່ອນຟັງໄປ ຢ່າຟ້າວຈົ່ມຫາມັນຂົມຂີ້ພຽດ ໄປໜ້າຊິວ່າດີ. ຄືຈັ່ງອາດຕະມາເວົ້າໄວ້ຂ້າງຕົ້ນນັ້ນລະວ່າ ສຸໂຂ ປຸນຍັດສະ ອຸດຈະໂຍ ການສະສົມຊຶ່ງບຸນນີ້ນຳສຸກມາໃຫ້. ຕອນແລກເຮົາຕ້ອງຮູ້ຈັກຄຳວ່າບຸນກ່ອນ. ບຸນນີ້ຄືຄວາມອີ່ມໃຈ ຄວາມຟູໃຈ ຄວາມເອີບອີ່ມໃຈ. ເມື່ອເຮັດບຸນໄປແລ້ວນີ້ ໃຫ້ມັນຮູ້ຈັກ ໃຫ້ມັນຮູ້ຈັກຈັ່ງໃດ? ໜຶ່ງລະ ຢ່າໄປຄຶດເສຍດາຍ ເຮັດບຸນໄປແລ້ວ. ບາງຄົນບາງໝ່ອງ ເຮັດບຸນແລ້ວໃຈວອນແວນຕັ້ງແຕ່ມ່ວນ ຄົວບຸນແລ້ວເລີຍຊິຖືກບາບຮ້າຍ ກຳຊິຊ້ຳຕຳເລີງ. ເຂົ້າໃຈຢູ່ບໍ່ແມ່ອອກ? ເຮັດບຸນແລ້ວໃຈວອນແວນຕັ້ງແຕ່ມ່ວນ ໝາຍເຖິງວ່າຈັ່ງໃດ? ຄັນຂຶ້ນຊື່ວ່າບຸນກະບຸນຢູ່ ບາງໝ່ອງບາງບ່ອນນີ້ ຄັນມັນບໍ່ແມ່ນບຸນນີ້ ກໍຄືເຮັດຈັ່ງໃດບາດນີ້? ເຂົາເອີ້ນວ່າມັນບໍ່ແມ່ນບຸນ ຄັນບໍ່ມີເຫຼົ້າ ບໍ່ມີເບຍ ຄັນບໍ່ມີໝໍຮ້ອງໝໍລຳ ມັນບໍ່ເປັນບຸນວ່າຊັ້ນ. ຄັນມີຊຸມນີ້ມັນຕ້ອງເປັນບຸນວ່າຊັ້ນ ມີການຂ້າສັດຕັດຊີວິດແດ່ ກໍເປັນບຸນ ຢ່າງເຊັ່ນບຸນບ້ານ ຄັນແມ່ນແຖວທາງບ້ານອາດຕະມາກໍ ຄັນວ່າບຸນບ້ານນີ້ ຄັນວ່າບຸນບ້ານນີ້ ງົວຄວາຍນີ້ ຂົນຄີງລຸກໄວ້ຖ້າລະ. ເປັນຫຍັງບໍ? ຂ້າງົວຂ້າຄວາຍ ເຮັດງານບຸນບ້ານ ແບ່ງພູດກັນ ຈັ່ງຊີ້ໃດ໋. ອັນນີ້ກໍເປັນ ທີ່ຈິງແລ້ວ ຄັນເວົ້າເຖິງວ່າບຸນນີ້ ບຸນສ່ວນໄດ້ນີ້ມີບໍ່? ສ່ວນໄດ້ກໍມີຢູ່ ສ່ວນບາບເດ ບາບຫຼາຍກວ່າບຸນອີກ. ສ່ວນບາບນີ້ ບາບຫຼາຍກວ່າບຸນ. ເປັນຫຍັງບໍ? ເອົາ ເຊັ່ນ ບາບນີ້ ຊິຍົກຕົວຢ່າງ ຍົກຕົວຢ່າງໃຫ້ຟັງ. ບຸກຄົນບາງຄົນໃນໂລກນີ້ນະ ບຸກຄົນບາງຄົນໃນໂລກນີ້ນີ້ເກີດມາເປັນຄົນລ່ຳຄົນລວຍ ມັ່ງມີສີສຸກຕະກູນດີ ແຕ່ວ່າກຳນັ້ນເຂົາກໍຕາມມາຄືກັນ. ເປັນຄົນມີໂລກມີໄພ ຮັກສາກໍບໍ່ເຊົາ ແມ້ຊິມີເງິນລວຍຫຼາຍປານໃດກໍຢ່າ ຈ້າງໝໍກໍປົວແດ່ກໍບໍ່ເຊົາ. ຜົນຂອງການບາບກຳ ບາບກຳຕົວໃດບາດນີ້? ບາບກຳທີ່ເຮັດຂ້າສັດຕັດຊີວິດ ເຂົາເອີ້ນວ່າງານບຸນ ເຂົາເອີ້ນວ່າງານບຸນຈັ່ງໃດຂ້າສັດຕັດຊີວິດ ຂ້າງົວຂ້າຄວາຍ. ການຂ້າງົວຂ້າຄວາຍ ຂ້າສິງສາລາສັດນີ້ເປັນເຫດນຳມາ ເປັນເຫດນຳມາເຮັດໃຫ້ອາຍຸສັ້ນ ແລະກະໂຕກຳແທ້ໆກໍໄປໃຊ້ຢູ່ໃນນະລົກ ພົ້ນຈາກນະລົກຂຶ້ນມາກໍເປັນຄົນມີໂລກມີໄພ ໄຂ້ເຈັບຕ່າງໆ ຈົນຮອດ 500 ຊາດພຸ້ນ. ອັນນັ້ນຄືວິບາກກຳຢ່າງເບົາ ແຕ່ວ່າໂຕກຳແທ້ໆໄປໃຊ້ໃນນະລົກ. ບາດນີ້ບຸນກຸສົນຂອງເຂົາໂຕໃດທີ່ເຂົາເຮັດໃຫ້ລ່ຳໃຫ້ລວຍ? ຍ້ອນເຂົາແບ່ງ ຍ້ອນເຂົາທານ ນີ້ແຫຼະ. ເວລາເປັນບຸນເປັນການເປັນງານມານີ້ ຄົນມາກິນລ້ຽງອີ່ມໜຳສຳລານກັນ ນີ້ກໍແຈກຈ່າຍກັນໄປ ບາງຄົນກໍຖືໄປເປັນຖົງ ເປັນຫິ້ວ ເປັນຕຸ້ມ ເປັນໂງນໄປ ຈັ່ງຊີ້ ເຮົາແຈກກະທານໄປ. ຊື່ວ່າການທານກໍຄືການໃຫ້ ການໃຫ້ຄືການສະຫຼະສິ່ງຂອງຂອງຕົນໃຫ້ແກ່ຜູ້ອື່ນດ້ວຍຄວາມເຕັມໃຈ ທານໄປ ອັນນີ້ກໍໄດ້ບຸນຢູ່ ແຕ່ບາບກໍຕາມມາຄືກັນ. ບາບກໍເລີຍສ່ວນບາບ ບຸນກໍເລີຍສ່ວນບຸນ. ນີ້ຄືປະການທີໜຶ່ງ. ເຊັ່ນ ຍົກຕົວຢ່າງໃຫ້ຟັງ ຄືໃນເລື່ອງຂອງບຸນ ເຮົາກໍເລີຍຊິເຫັນໃນໂລກນີ້ ບາງຄົນບາງຄົນນີ້ ບາດນີ້ຕາຍ ຕາຍຕອນອາຍຸຍັງນ້ອຍ ຕາຍເບິດເດ້ນະ ມື້ນີ້ຄືກັນ. ນັ່ງຢູ່ຫັ້ນຫຼິ້ນໂທລະສັບກໍຕາຍຄືກັນ ນັ່ງນຳໝູ່ນະ ຕາຍເບິດ ເວົ້າໃໝ່ຢູ່ນີ້ກໍຕາຍ ບໍ່ມື້ໃດມື້ໜຶ່ງ. ຖາມວ່າໃຜຊິບໍ່ຕາຍ? ຕາຍເບິດ. ແຕ່ບັດນີ້ກ່ອນຊິຕາຍເຮັດຈັ່ງໃດ? ກ່ອນຊິຕາຍໃຫ້ມັນຮູ້ຈັກເລື່ອງບຸນກ່ອນ ວ່າເຮົາຊິເກັບກ່ຽວບຸນນີ້ໄປໄດ້ຈັ່ງໃດ ແລະກະບຸນໃດທີ່ຂຶ້ນຊື່ວ່າຫຼາຍ ບຸນໃດທີ່ຂຶ້ນຊື່ວ່າໜ້ອຍ ໃຫ້ມັນຮູ້ຈັກ ໃຫ້ມັນຮູ້ຈັກເລື່ອງບຸນຄັກໆກ່ອນ. ບັດນີ້ເຮົາໄດ້ມາພົບພໍ້ພໍ່ແມ່ຄູບາອາຈານນີ້ ຖືວ່າເປັນເລື່ອງທີ່ດີໄດ໋ ບໍ່ແມ່ນເລື່ອງທີ່ບໍ່ດີ. ບາງຄົນໄປເຫັນພະທຸດົງ ຍາມເພິ່ນຊິຕຶກແຫຂ້າສັດນີ້ ເຫັນພະທຸດົງແລ້ວ ໂອ້ຍ ວ່າຊັ້ນ ບໍ່ໝານແລ້ວກູ ມື້ນີ້ຊວຍຂະໜາດ ເຫັນພະ ພະວ່າຊວຍ. ມີຢູ່ບໍ່ທາງເຮົາ? ຄັນຂຶ້ນຊື່ວ່າຫາປູຫາປາ ຂ້າສັດຕັດຊີວິດລະ ເວົ້າຊວຍໄວ້ກ່ອນ ຄັນເຫັນພະ. ທີ່ຈິງລະເຫັນພະລະແຮ່ງບຸນ ກະຊັ້ນເພິ່ນບໍ່ວ່າ ອະນຸດຕະລັງປຸນຍະເຂດຕັງດອກ ໂລກັດສະ ພະສົງເປັນເນື້ອ ເນື້ອຫຍັງ? ເນື້ອນາບຸນຂອງໂລກນັ້ນເດ. ພະສົງເປັນເນື້ອນາບຸນຂອງໂລກໃດ໋ ອີ່ພໍ່ອີ່ແມ່ເຮົາ. ຄັນພະຫຼາຍກະແຮ່ງໄດ້ບຸນຫຼາຍ. ການທຳບຸນຄືກັນ ມົນພະມາໄລ່ຕັ້ງແຕ່ສີ່ອົງຂຶ້ນໄປ ຈັດວ່າເປັນສົງ. ແມ້ເພິ່ນບໍ່ເປັນສົງໂດຍອະລິຍະກະຢ່າ ເພິ່ນເປັນສົມມຸດຕິສົງ ອານິສົງນີ້ກະນັບປະມານບໍ່ໄດ້. ຄັນເປັນສົມມຸດຕິສົງ ຄຳວ່າສົມມຸດຕິສົງກໍຄືສົງໂດຍສົມມຸດ ຍັງມີກິເລດຢູ່ ແຕ່ກະເຖິງກະນັ້ນກະ ອານິສົງນັ້ນກະຍັງນັບປະມານບໍ່ໄດ້ໃດ໋ ທຸກທ່ານທຸກຄົນ. ບາດນີ້ຫັ້ນ ຢາກໃຫ້ຮູ້ຈັກເຮົາ ຢາກໃຫ້ເຮົານີ້ ທ່ານທັງຫຼາຍນີ້ ຮູ້ຈັກເລື່ອງບຸນໃຫ້ມັນຄັກໆກ່ອນ ວ່າເມື່ອເຮັດບຸນໄປແລ້ວນີ້ ໃຫ້ມັນເອິບອີ່ມໃຈ. ມະໂນປຸບພັງຄະມາທຳມາ ມະໂນເສດຖາມະໂນມະຍາ ສິ່ງທັງຫຼາຍທັງມວນລ້ວນມີໃຈເປັນໃຫຍ່ ມີໃຈເປັນກາງ ແລະກະມີໃຈເປັນທີ່ບໍລິສຸດ ແລະກະມາ ສຳເລັດໄດ້ດ້ວຍຈິດດ້ວຍໃຈຂອງເຮົາ. ໃຈເຮົາເທົ່ານັ້ນເປັນໃຫຍ່ເປັນປະທານ. ເມື່ອໃຈເຮົາເປັນໃຫຍ່ເປັນປະທານແລ້ວ ກໍໃຫ້ມັນຮູ້ຈັກວ່າເຮົາເອົາບຸນໄປແລ້ວນີ້ ເຮົາຊິເອົາໄປຈັ່ງໃດ? ບຸນບາບນີ້ປຽບເໝືອນດັ່ງເງົາ ດັ່ງທີ່ໂບລານເພິ່ນເວົ້າ ຫຼື ອຸໂພ ປຸນຍັນຈະ ປາປັນຈະ ຍັງ ມະໂຈ ກຸລຸເຕ ອິທະ. ຜູ້ທີ່ທຳບຸນ ແລະ ບາບໃດໆໃນໂລກນີ້ ເມື່ອຜູ້ນັ້ນຕາຍໄປ ຕັນຫິ ຕັດສະ ສະກັງ ໂຫຕິ ຕັນຈະ ອາທາຍະ ຄັດສະຕິ. ບຸນ ແລະ ບາບນັ້ນແລ ຍ່ອມເປັນຂອງຂອງເຂົາຜູ້ນັ້ນໂດຍແທ້, ເຂົາຍ່ອມໄດ້ຮັບບຸນ ແລະ ບາບນັ້ນແນ່ນອນ. ກໍຄືຄັນເຮົາຍັງມີຊີວິດຢູ່ ເຮົາກໍຢ່າປະໝາດ, ຢ່າປະໝາດວ່າເຮົາຊິມີບຸນຫຼາຍ ແລະ ກໍຢ່າປະໝາດໃນໄວຂອງເຮົາ ວ່າເຮົາຊິເດີນທາງບໍ່ໄປສູ່ຄວາມຕາຍ. ເຮົາກໍແຕ່ລະມື້ແຕ່ລະເວັນນີ້ ເຮົາກຳລັງຍ່າງເດ້ບາດນີ້, ນັບມື້ນັບເວັນນີ້ ເຮົາກຳລັງຍ່າງເຂົ້າໄປຫາຄວາມຕາຍຢູ່ເລື້ອຍໆ. ບໍ່ຕາຍມື້ນີ້ກໍຕາຍມື້ອື່ນ, ບໍ່ຕາຍມື້ອື່ນກໍຕາຍມື້ຮື, ບໍ່ຕາຍມື້ຮືກໍຕາຍມື້ຕໍ່ໆໄປ. ເຮົາກຳລັງຍ່າງເຂົ້າໄປ, ຈັກມື້ໃດຊິເປັນມື້ຂອງເຮົາ. ມື້ນີ້ຄັນເປັນງານສົບ ເຮົາໄປສົ່ງເຂົາຢູ່, ແຕ່ມື້ໜ້າເຂົາຊິມາສົ່ງເຮົາ. ຊິເກັ່ງປານໃດ, ມີຍົດຖາບັນດາສັກຫຼາຍປານໃດກໍຢ່າ, ແມ້ຊິສູງປານໃດ ໃຫຍ່ປານໃດ ກໍນອນໃນໂລງຄືເກົ່າ. ນັ້ນຄືສັດຈະທຳຂອງຊີວິດ. ດັ່ງນັ້ນແລ້ວ ເພິ່ນໃຫ້ຮຽນຮູ້ວ່າສັດຈະທຳ ຫຼື ປິດສະໜາທຳ ພໍ່ແມ່ຄູບາອາຈານເພິ່ນສອນໄວ້ວ່າ ໄທເຮົາທ່ານທັງຫຼາຍນີ້ ມີເມຍຢູ່ສີ່ຄົນ. ຟັງເດີວ່າຊິເປັນເມຍຈັ່ງໃດ. ມີເມຍຢູ່ສີ່ຄົນ. ຄົນທີໜຶ່ງນີ້ ຄົນທີໜຶ່ງ ເຮົານີ້ຮັກແພງຂະໜາດ ປານແກ້ວຕາດວງໃຈ ຂຶ້ນລົດລົງເຮືອໄປເໜືອລ່ອງໃຕ້. ມັນເປັນນິທານ, ນິທານປິດສະໜາທຳສອນຄົນ. ມີຊາຍຜູ້ໜຶ່ງມີເມຍຢູ່ສີ່ຄົນ, ຄົນທີໜຶ່ງຮັກແພງ ຂຶ້ນລົດລົງເຮືອໄປເໜືອລ່ອງໃຕ້ ໄປຫັ້ນມານີ້ ໄປມາເບິດ, ຢາກໄປໃສກໍພາໄປ ເມຍຜູ້ນີ້ນະ. ເພາະວ່າຫຍັງ? ຮັກແພງຄັກ. ບາດນີ້ຄົນທີສອງກໍຮັກຢູ່ ແຕ່ຮັກກໍຮັກບໍ່ຫຼາຍສ່ຳເມຍຜູ້ແລກ, ເມຍຜູ້ທີສອງນີ້. ຜູ້ທີສາມກໍໄປຫາແດ່ ບໍ່ໄປຫາແດ່ ແລ້ວກໍຮັກຢູ່ ກໍຮັກບໍ່ຫຼາຍສ່ຳຜູ້ທີໜຶ່ງກັບຜູ້ທີສອງ. ບາດນີ້ເມຍຜູ້ສຸດທ້າຍ ຜູ້ທີສີ່ ບາງຄົນນີ້ ໂອ້ຍ ບໍ່ຮັກເລີຍ ບໍ່ຮັກເລີຍ ເມຍຜູ້ທີສີ່ນີ້. ບາດນີ້ຊາຍຜູ້ນັ້ນເກີດວ່າ ມີມື້ໜຶ່ງເພິ່ນເກີດຄະດີຕ້ອງອາຍາໂທດປະຫານຊີວິດ. ພະລາຊາເຈົ້າຟ້າມະຫາກະສັດ ເພິ່ນບອກວ່າ ເຈົ້າຊິຕາຍເດີ ຂ້ອຍໃຫ້ໂອກາດເຈົ້າຢູ່ 7 ມື້ ໃຫ້ເຈົ້າໄປບອກລູກບອກເມຍເຈົ້ານີ້ ວ່າຊັ້ນ. ເມື່ອເຈົ້າໄປບອກເມຍເຈົ້າແລ້ວນີ້ ໃຫ້ເຈົ້າຟ້າວມາຕາຍ. ບາດນີ້ເພິ່ນກໍເລີຍໄປບອກເມຍຜູ້ແລກ. ເມຍຜູ້ແລກເພິ່ນນີ້ຮັກແຮງຂະໜາດ ຮັກແພງປານແກ້ວຕາດວງໃຈ. ເຮົານີ້ຄືກັນ ເຮົານີ້ຮັກລູກຄືປານແກ້ວຕາດວງໃຈ. ເປັນຫຍັງຄືວ່າປານແກ້ວຕາດວງໃຈ? ປານໜ່ວຍກະຕາຂອງເຮົານີ້ ປານກັບດວງຈິດດວງໃຈ ຫົວໃຈຂອງເຮົານີ້ ເຮັດໃຫ້ແທນລູກໄດ້ເບິດທຸກຢ່າງ. ເມຍຜູ້ນີ້ຄືກັນ ຮັກແພງປານນັ້ນ. ບາດນີ້ເພິ່ນກໍເລີຍບອກວ່າ ອ້າຍນີ້ຊິຕາຍແລ້ວເດີ ວ່າຊັ້ນ. ໄປບອກເມຍຄົນແລກ ອ້າຍນີ້ຊິຕາຍແລ້ວເດີ ຖືກຄະດີຕ້ອງອາຍາ ຊິຖືກປະຫານຊີວິດພາຍໃນ 7 ມື້ນີ້ ອ້າຍກຳລັງຊິຕາຍແລ້ວ ວ່າຊັ້ນ. ເມຍຜູ້ທີ່ຮັກຜູ້ທີ່ແພງພັດກັບບອກວ່າ ຫ້ວຍ ຕາຍກໍຕາຍຕົວະ ວ່າຊັ້ນ ຄັນຕາຍເຮົາກໍຈົບກັນ ເພິ່ນວ່າ. ເອ ຄືເວົ້າຈັ່ງຊັ້ນເນາະ ເຮົາຮັກແພງປານນັ້ນ ພັດໄປເວົ້າຈັ່ງຊັ້ນ. ທຸກລະທົມຂົມຂື່ນ ມີແຕ່ທຸກລະໂວ້ຫຼາຍລົ້ນລື່ນປະມານ. ເຈັບ ເຈັບຈິດເຈັບໃຈ ເຈັບອົກເຈັບໃຈເຮົານີ້ວ່າ ໂອ້ຍ ເປັນຫຍັງ ຜູ້ທີ່ເຮົາຮັກເຮົາແພງປານນີ້ ເປັນຫຍັງຄືມາເວົ້າໄດ້ ມາເວົ້າຈັ່ງຊີ້ໄດ້ ວ່າຊັ້ນ. ບາດນີ້ເພິ່ນກໍເລີຍທຳໃຈໄດ້ ຊາຍຄົນນັ້ນກໍເລີຍໄປບອກເມຍຜູ້ທີສອງ. ເມຍຜູ້ທີສອງເພິ່ນກໍເລີຍເວົ້າຂຶ້ນວ່າ ຫ້ວຍ ອ້າຍເອີຍ ວ່າຊັ້ນ ຄັນຕາຍກໍຕາຍຕົວະ ຄັນເຈົ້າຕາຍ ຂ້ອຍກໍຊິມີຜູ້ໃໝ່ ເພິ່ນວ່າ. ເອົ້າ ຄົນທີສອງເຮົາກໍຮັກຢູ່ ແຕ່ຮັກບໍ່ສ່ຳຜູ້ແລກ. ຜູ້ທີສອງເຮົາກໍຮັກແພງຢູ່ ເປັນຫຍັງຄືມາເວົ້າສ່ຳນີ້? ລຳພັງທຸກຄົນແລກກໍຍັງພໍແຮງແລ້ວ ຄົນທີສອງກໍຍັງມາທຸກອີກພໍແຮງເນາະ ວ່າຊັ້ນ. ເຈັບອົກເຈັບໃຈ ທຸກໃນທີ່ພໍເວົ້າກໍເລີຍບໍ່ທໍ້ທາງໃຈ. ລາງເທື່ອເປັນຄືໄຟລຸກລົນຮຸນຮ້ອນ, ລາງເທື່ອເປັນຄືນ້ຳນາລະກາຮ້ອນເດືອດ, ລາງເທື່ອເປັນຄືງ່າວຫຼາວໄມ້ສຽບແທງ. ທຸກ ບໍ່ໄດ້ທຸກຢູ່ໃສ ທຸກຢູ່ໃຈນີ້ ເໝືອນກັບເອົາມີດນີ້ມາສຽບຫົວຈິດຫົວໃຈຂອງເຮົາ ວ່າຊັ້ນ. ກໍເລີຍທຳໃຈໄດ້ ທຳໃຈກໍໄປບອກເມຍຜູ້ທີສາມບາດນີ້ ອ້າຍຊິຕາຍແລ້ວເດີ ຫຼ້ານາງເອີຍ ວ່າຊັ້ນ. ອ້າຍຊິຕາຍແລ້ວເດີ. ຫ້ວຍ ຕາຍກໍຕາຍຕົວະ ວ່າຊັ້ນ. ຄັນເຈົ້າຕາຍ ຂ້ອຍກໍຊິໄປສົ່ງຢູ່ ຢູ່ລານປະຫານ ເພິ່ນວ່າ. ຄັນເຈົ້າຕາຍໄປລະ ຂ້ອຍກໍຊິໄປສົ່ງຢູ່ ຢູ່ລານປະຫານ ວ່າຊັ້ນ. ໄຄຂຶ້ນມາແດ່. ແຕ່ຄົນທີ່ເຮົາຮັກເຮົາແພງນັ້ນແຫຼ້ວ ພັດບອກວ່າ ຕາຍພັດຕາຍ ເຮົາກໍຈົບກັນ. ຜູ້ທີສອງກໍຮັກຢູ່ ຕາຍກໍຕາຍ ຂ້ອຍກໍຊິມີຜູ້ໃໝ່ ວ່າຊັ້ນ. ແຕ່ຜູ້ທີສາມບອກວ່າ ໂອ້ຍ ຕາຍກໍຕາຍ ຄັນຕາຍຂ້ອຍກໍຊິໄປສົ່ງເຈົ້າຢູ່ລານປະຫານ ໃຫ້ຂ້ອຍຕາຍນຳເຈົ້າ ຂ້ອຍກໍຊິບໍ່ຕາຍດອກ ວ່າຊັ້ນ. ບາດນີ້ຜູ້ທີສີ່ ບໍ່ໄປຫາເລີຍ ແລະກໍບໍ່ຮັກ ບໍ່ແພງປານໃດເລີຍ ຜູ້ທີສີ່ນີ້ ຊາຍຜູ້ນັ້ນນະ. ບາດນີ້ເມື່ອໄປຫາເມຍຜູ້ນັ້ນແລ້ວ ເມຍຜູ້ນັ້ນພັດກັບບອກວ່າ ຫ້ວຍ ຄັນແມ່ນເຈົ້າຕາຍ ອ້າຍເອີຍ ຂ້ອຍກໍຊິຕາຍໄປນຳເຈົ້າ. ເອົ້າ ຜູ້ທີ່ເຮົາບໍ່ຮັກບໍ່ແພງປານນັ້ນ ເປັນຫຍັງຄືມາເວົ້າຈັ່ງຊີ້ໄດ້? ຄືມາເວົ້າໄວ້ຈັ່ງຊີ້ ວ່າຊັ້ນ. ບາດນີ້ພໍ່ແມ່ຄູບາອາຈານເພິ່ນກໍເລີຍມາຕີເປັນປິດສະໜາທຳ. ເຮົານີ້ທຸກຄົນນີ້ມີກັນເບິດ ນັ່ງໂຕະນັ່ງຕັ່ງ ນັ່ງຢູ່ນີ້ ນັ່ງຢູ່ນີ້ ມີເບິດ ເມຍສີ່ຄົນ ເປັນປິດສະໜາທຳຢູ່ສີ່ຂໍ້. ໜຶ່ງ ເພິ່ນບອກວ່າ ຄັນຕາຍກໍຕາຍໂລດເດີ ວ່າຊັ້ນ. ຄັນແມ່ນເຈົ້າຕາຍ ເຮົາກໍຈົບກັນ. ຈົບກັນໃນທີ່ນີ້ນີ້ ໃນທາງຫຼັກຂອງພະສາສະໜານີ້ ເຮົາຕາຍແຄ່ຮ່າງກາຍຊື່ໆໃດ໋ ປຽບເໝືອນຮ່າງກາຍຂອງເຮົາ ມັນບໍ່ມີຜູ້ໃດຊິເອົາຮ່າງກາຍອັນນີ້ໄປນຳ ໄປຂຶ້ນນະລົກ ໄປລົງນະລົກ ໄປຂຶ້ນສະຫວັນ ໄປນັ້ນໄປນີ້ ບໍ່ໄດ້. ຮ່າງກາຍນີ້ເປັນທາດສີ່ ປັນຈະຂັນຫ້າ ມີທາດທັງສີ່ ແລະກະຂັນທັງຫ້າ ເປັນຂອງດິນ ຂອງນ້ຳ ຂອງລົມ ຂອງໄຟ ເປັນຂອງຄູ່ກັບໂລກໃບນີ້ ທີ່ມັນເກີດຂຶ້ນ ມັນລວມກັນ ເມື່ອມັນເກີດຂຶ້ນແລ້ວ ມັນກໍແຕກສະຫຼາຍໄປກັບຄູ່ໂລກໃບນີ້ ເຮົາກໍເອົາໄປນຳບໍ່ໄດ້. ເມື່ອຕາຍໄປແລ້ວ ເຮົາກໍຈົບກັນແລ້ວ ວ່າຊັ້ນ. ເຮົາເອົາໄປນຳບໍ່ໄດ້ເດ້ ຮ່າງກາຍນີ້. ໂຕໃດບາດນີ້ຊິໄປ? ຈິດເຮົານີ້ ຈິດເຮົານີ້ມັນທ່ອງທ່ຽວໄປໃນພົບນ້ອຍພົບໃຫຍ່ກໍດີ ທ່ອງທ່ຽວໄປໃສບາດນີ້? ດີຂຶ້ນມາແດ່ ໄດ້ເກີດເປັນຄົນ, ແຕ່ການເກີດເປັນຄົນນັ້ນຍາກ. ພະພຸດທະເຈົ້າວ່າ ປຽບເໝືອນກັບເຕົ່າຕາບອດ, ແຕ່ການເກີດໄປເປັນອະສຸລະກາຍເປດ ຫຼື ສັດນະລົກ ສັດເດຍລະສານນີ້ມີຫຼາຍ, ປຽບເໝືອນກັບເມັດຊາຍ. ຄັນຊິປຽບທຽບເມັດຊາຍກັບເມັດຊາຍໃນປາຍເລັບ ກັບເມັດຊາຍ ຫຼື ພື້ນດິນໃນປັດຕະພີນີ້ຕ່າງກັນ. ຫຼື ຄັນຊິປຽບທຽບວ່າລະຫວ່າງຂົນງົວກັບເຂົາງົວ ອັນໃດຫຼາຍກວ່າກັນ? ຂົນງົວຫຼາຍກວ່າ. ເມື່ອເຂົາຕາຍໄປແລ້ວ ສ່ວນມາກຊິໄປເກີດໃນເປັນເປດ ເປັນອະສຸລະກາຍ ເປັນສັດນະລົກ ເປັນສັດເດຍລະສານ. ລອງປຽບທຽບເບິ່ງບາດນີ້ ໃນໂລກມະນຸດເຮົານີ້ ລະຫວ່າງສັດເດຍລະສານກັບຄົນນີ້ ອັນໃດຫຼາຍກວ່າກັນ? ຍຸກຄູ່ມື້ນີ້ຄົນຫຼາຍກໍຈິງ, ແຕ່ວ່າຄັນເອົາຍຸກຄົນຫຼາຍໆນີ້ໃນໂລກໃບນີ້ ໄປທຽບກັບຮັງປວກຮັງໜຶ່ງເບິ່ງຕິ, ອັນໃດຊິຫຼາຍກວ່າກັນ? ແລ້ວບາດນີ້ປວກມັນກໍບໍ່ໄດ້ມີແຕ່ຮັງດຽວ, ແລ້ວກໍຫຼາຍໆຮັງ ຫຼື ຮັງມົດແດ່. ສັດເດຍລະສານນີ້ຫຼາຍ, ທີ່ແທ້ພວກເຂົາເຫຼົ່ານີ້ລ້ວນເປັນຄົນພານມາກ່ອນ. ພະພຸດທະເຈົ້າວ່າ ປາທີ່ເຮົາກິນມື້ນີ້ຄືກັນ, ເຮົາກິນໜຶ້ງປາມື້ນີ້ຄືກັນ, ເຂົາກໍເຄີຍເປັນຄົນມາກ່ອນ ແລະ ເຂົາຕາຍໄປ ເຂົາກໍຕາຍໄປເປັນສັດເດຍລະສານ ຫຼື ສິງສາລາສັດອີ່ຫຍັງຕ່າງໆນີ້, ທີ່ແທ້ເຂົາລ້ວນເປັນຄົນພານມາກ່ອນໃດ໋ນະ. ນັ້ນຄືປະການທີໜຶ່ງ ທີ່ເຮົາມີເມຍ, ມີເມຍກັນສູ່ຄົນແລ້ວ, ເຮົາຮູ້ຈັກແລ້ວ ຄືຮ່າງກາຍເຮົາດັບໄປ, ດັບໄປແຄ່ຮ່າງກາຍຊື່ໆ, ແຕ່ຈິດເຮົາມັນບໍ່ທັນຕາຍໄປ. ຄັນດີແດ່ກໍເກີດເປັນຄົນ ຄັນຊົ່ວແດ່ບາດນີ້ ໄປເກີດເປັນສັດເດຍລະສານແລ້ວ ໂອ້ຍ ຈັກຍາມໃດຊິໄດ້ມາເກີດເປັນຄົນອີກ ຈັກຍາມໃດຊິຕາຍເກີດ ຕາຍເກີດ ຍັງຊິໄດ້ມາເກີດເປັນຄົນ. ການເກີດເປັນຄົນ ພະພຸດທະເຈົ້າເພິ່ນກໍເລີຍປຽບເໝືອນກັບເຕົ່າຕາບອດ 100 ປີ ຊິໂຜ່ຫົວຂຶ້ນມາເທື່ອໜຶ່ງ ແລະ ການໂຜ່ຫົວຂອງເຕົ່ານັ້ນຊິລອດຫ່ວງ ຫ່ວງໄມ້ເອກ ຫ່ວງນ້ອຍໆນີ້ ລົມທິດເໜືອພັດໃຫ້ລອຍໄປທາງທິດຕາເວັນອອກ ຄືລົມພັດໄປເໜືອໃຕ້ອອກຕົກ ພັດໄປຢູ່ຈັ່ງຊີ້. ເຕົ່າໂຕນັ້ນພັດເປັນເຕົ່າຕາບອດ ຢູ່ໃນທ່າມກາງມະຫາສະໝຸດ ຈັກຢູ່ສ່ວນໃດລະຫ່ວງຫັ້ນນະ 100 ປີຊິໂຜ່ຫົວຂຶ້ນມາເທື່ອໜຶ່ງ. ເປັນໄປໄດ້ຍາກສັນດຽວກັນທີ່ຜູ້ໃດຊິໄດ້ຄວາມເກີດເປັນມະນຸດ ພະພຸດທະເຈົ້າວ່າ. ນັ້ນ ຄວາມຍາກກັນເປັນປານນັ້ນໃດ໋. ເຮົາແຕກ ເຮົາຕາຍກໍຕາຍແຄ່ຮ່າງກາຍຊື່ໆ ຈິດເຮົາຍັງບໍ່ທັນຕາຍເດີ້. ຕາບໃດທີ່ຍັງວຽນວ່າຍຕາຍເກີດຢູ່ນີ້ ຄືຍັງບໍ່ທັນບັນລຸເຖິງພະນິບພານ ຍັງບໍ່ທັນປາສະຈາກກິເລດຕັນຫາ. ການວຽນວ່າຍຕາຍເກີດນີ້ກໍຢູ່ ຍ່ອມມີຢູ່ລ່ຳໄປ. ເກີດເປັນຄົນ ເກີດເປັນເທວະດາ ເກີດເປັນສັດເດຍລະສານ ເກີດເປັນເປດ ເກີດເປັນອະສຸລະກາຍ ເກີດເປັນສັດນະລົກ ກໍວົນວຽນກັນຢູ່ຈັ່ງຊີ້ ບໍ່ຈົບບໍ່ສິ້ນ ຕາບໃດທີ່ຍັງມີກິເລດຢູ່. ນັ້ນຄືເມຍຜູ້ທີໜຶ່ງ. ບາດນີ້ເມຍຜູ້ທີສອງ ຕາຍກໍຕາຍຕົວະວ່າຊັ້ນ. ຄັນຕາຍໄປແລ້ວ ຂ້ອຍຊິມີຜູ້ໃໝ່. ຄືຫຍັງບາດນີ້ແມ່ອອກ? ຄືຫຍັງ? ຮູ້ຈັກຢູ່ບໍ່ທາງຜູ້? ມີຢູ່ບໍ່? ໄປເອົາ ຖາມຜູ້ນັ່ງຕັ່ງນີ້ກໍໄດ້ ຮູ້ຈັກຢູ່ບໍ່? ເຄີຍໄດ້ຍິນຈັກເທື່ອຢູ່ບໍ່? ຄັນຕາຍກໍຕາຍຕົວະ ຄັນຕາຍໄປແລ້ວນີ້ ຂ້ອຍກໍຊິມີຜູ້ໃໝ່ວ່າຊັ້ນ. ມີຜູ້ໃໝ່ໃນທີ່ນີ້ ເຮົາມີຊັບສິນເງິນທອງສິ່ງຂອງຕ່າງໆ ບ້ານເຮືອນ ໄຮ່ນາຕາກ້າ ຄັນຕາຍໄປແລ້ວ ຜູ້ໃດແດ່ເອົາໄປໄດ້ນຳ? ບໍ່ມີຈັກຄົນ. ຄັນມີກໍໃຫ້ມາຖຽງ ຍົກມືຂຶ້ນ. ບໍ່ມີຈັກຄົນ ເອົາໄປນຳບໍ່ໄດ້. ບາດນີ້ຄັນຕາຍຕົວະກໍຕາຍໄປແລ້ວ ຂ້ອຍກໍຊິມີຜູ້ໃໝ່. ຜູ້ໃໝ່ໃນທີ່ນີ້ຄືໃຜ? ຄືລູກຫຼານເຫຼນໂຫຼນຂອງເຮົາ ແມ່ນເບິດ ມອບໃຫ້. ເຮົາມີຊັບສິນເງິນທອງສິ່ງຂອງຕ່າງໆ ເອົາໄຮ່ນາຕາກ້າ ຫຼື ເຮືອນນີ້ປ່ຽນຜູ້ໃໝ່ຢູ່ ບໍ່ວ່າຊິເປັນໄຮ່ເປັນນາ ຫຼື ບໍ່ວ່າຊິເປັນສິ່ງຂອງຕ່າງໆ ເຮົາກໍຊິໄດ້ເອົາໃຫ້ລູກໃຫ້ຫຼານເປັນມໍລະດົກສືບຕໍ່ໄປ. ເຂົາກໍຊິມີເປັນຜູ້ໃໝ່ ຜູ້ໃໝ່ປົກຄອງສິ່ງຂອງຕ່າງໆນີ້. ບາດນີ້ເມຍຜູ້ທີສາມ ຄັນຕາຍກໍຕາຍຕົວະວ່າຊັ້ນ. ຄັນຕາຍໄປແລ້ວ ຄັນຕາຍໄປແລ້ວ ຂ້ອຍກະຊິໄປສົ່ງເຈົ້າໄດ້ແຄ່ລານປະຫານ. ໄດ້ແກ່ໃຜບາດນີ້? ໄດ້ແກ່ຍາດຕິພີ່ນ້ອງ ສາມີ ພັນລະຍາ ບຸດຕີບຸດຕາຂອງເຮົາ. ຖາມວ່າເຮົາໄປສົ່ງຄົນຕາຍຢູ່ກອງຟອນ ມີຜູ້ໃດໂດດເຂົ້າກອງຟອນຕາຍນຳກັນ? ບໍ່ມີ. ມີແຕ່ໄດ້ແຄ່ໄປສົ່ງຊື່ໆ. ເມື່ອໄປສົ່ງແລ້ວນີ້ ເມື່ອໄປສົ່ງແລ້ວກໍບໍ່ໄດ້ຢືນເຝົ້າຈົນເບິດມື້ເບິດເວັນ ຫຼື ຊິຢືນເບິ່ງຈົນຮອດທັງປີທັງຊາດ. ເມື່ອໄປສົ່ງຖືກເຜົາແລ້ວກໍປ່ອຍໃຫ້ຖິ້ມ ຫຼື ປ່ອຍໃຫ້ເຜົາໄວ້ ແລ້ວກໍກັບມາເຮືອນພີ້ ແມ່ນຢູ່ບໍ່? ມັນເປັນຈັ່ງຊັ້ນ. ແມ່ນກໍ ນັ້ນແຫຼ້ວ ໄດ້ແຄ່ໄປສົ່ງແຄ່ກອງຟອນຊື່ໆ. ບາດນີ້ເມຍຜູ້ທີສີ່ນີ້ສຳຄັນ. ເມຍຜູ້ທີສີ່ບາດນີ້ ເມຍຜູ້ທີສີ່ນີ້ສຳຄັນ ຫວຍ ວ່າຊັ້ນ. ເມຍຜູ້ທີສີ່ນີ້ ຄືເປັນຜູ້ທີ່ບໍ່ຮັກບໍ່ແພງເລີຍ ຊາຍຜູ້ນີ້ນະ. ຄັນຕາຍກໍຕາຍຕົວະອ້າຍ ວ່າຊັ້ນ. ຄັນຕາຍຂ້ອຍກໍຊິຕາຍໄປນຳເຈົ້າ. ໄດ້ແກ່ຫຍັງອີ່ແມ່ເຮົາ ທາງພຸ້ນ ມຸມພຸ້ນ ໄດ້ແກ່ຫຍັງ ຮູ້ຈັກຢູ່ບໍ່? ບຸນກັບບາບ. ໄດ້ແກ່ບຸນກັບບາບ. ນັ້ນເດ ບຸນບາບເທົ່ານັ້ນໃດ ເໝືອນກັບເງົາຕາມໂຕເຮົາໄປສັນນັ້ນ ພະພຸດທະເຈົ້າວ່າ. ກະຊັ້ນເພິ່ນບອກວ່າ ອຸໂພ ປຸນຍັນຈະ ປາປັນຈະ ຍັງມັດໂຈ ກຸລຸເຕ ອິທະ. ຜູ້ທີ່ເຮັດບຸນ ແລະ ບາບໃດໆໃນໂລກນີ້ ເມື່ອຜູ້ນັ້ນຕາຍໄປ ຕັນຫິ ຕັດສະ ສະກັງ ໂຫຕິ ຕັນຈະ ອາທາຍະ ຄັດສະຕິ. ບຸນ ແລະ ບາບນັ້ນແລ ຍ່ອມເປັນຂອງຂອງເຂົາຜູ້ນັ້ນໂດຍແທ້ ເຂົາຍ່ອມໄດ້ຮັບບຸນ ແລະ ບາບນັ້ນແນ່ນອນ. ນັ້ນໃດ ຄືບຸນກັບບາບເຮົາກໍຊິຕິດຕາມເຮົາໄປໄດ້ຊັ້ນນັ້ນ. ບາດນີ້ເຮົາເຮັດບຸນ ບາດນີ້ເຮົາເຮັດບຸນຈັ່ງຊີ້ນີ້ ຄືການເອີບອີ່ມໃຈ ຄືການພອງໃຈຂຶ້ນນີ້ ເຮົາຄິດດີໃຈເດ້ບາດນີ້. ເມື່ອລະລຶກເຖິງຍາມໃດນີ້ ໂອ້ຍ ສຸກໃຈ ປຶ້ມປີຕິປາໂມດເກີດຂຶ້ນພາຍໃນຈິດພາຍໃນໃຈ. ບໍ່ວ່າຊິເປັນການຟັງເທດຟັງທຳ ຫຼືບໍ່ວ່າການຊິເຮັດກ່ຽວກັບບຸນກຸສົນຕ່າງໆ ຫຼືການໃສ່ບາດຕັກບາດຢາດນ້ຳນີ້ ມັນກໍເລີຍຊິຕ່າງກັນກັບການເຮັດບາບ. ເມື່ອເຮັດບາບນີ້ ໃຈເຮົາຊິເສົ້າໝອງ, ເຮັດບຸນນີ້ ໃຈເຮົາຊິພອງ, ໃຈເຮົາຊິເຢັນ, ໃຈເຮົາຊິຊຸ່ມ. ບຸນນີ້ກ່າວໂດຍເຫດຄືຄວາມດີ, ກ່າວໂດຍຜົນຄືຄວາມສຸກ. ເມື່ອເຮົາເຮັດດີ ຜົນຕາມມາມັນກໍຊິມີສຸກ. ສຸກບໍ່ການເຮັດບຸນ? ສຸກ. ຄັນຄິດວ່າທຸກໃຈຢູ່ ບຸນນັ້ນກໍບໍ່ເກີດແລ້ວ, ບຸນນັ້ນກໍບໍ່ເກີດພາຍໃນຈິດພາຍໃນໃຈແລ້ວ, ກໍຊິບໍ່ຕ່າງກັນ. ການເຮັດບຸນຕ້ອງຊຳລະອອກ ຫຼືເຂົາເອີ້ນວ່າເປັນເຄື່ອງກຳຈັດສັນດານທີ່ມັນເກີດຂຶ້ນ ຈັ່ງຊີ້ໃດ. ເຂົາເລີຍເອີ້ນວ່າການເຮັດບຸນ. ເມື່ອເຮົາເຮັດບຸນໄປແລ້ວນີ້ ມັນພອງໃຈ ມັນເອີບອີ່ມໃຈ ຍິນດີ ປຶ້ມປີຕິປາໂມດເກີດຂຶ້ນ, ມັນກໍເລີຍຕ່າງກັນກັບສິ່ງຂອງຕ່າງໆ. ເໝືອນເຊກເຊັ່ນວ່າ ປຽບເໝືອນວ່າຄັນເຮົາມີສິ່ງຂອງຕ່າງໆ ບໍ່ວ່າຊິເປັນໄຮ່ນາຕາກ້າ ແມ້ຊິມີ 100 ເອັກຕາກໍຢ່າ ຫຼືເປັນພັນໄລ່ກໍຢ່າ ໄຮ່ນານີ້ ໄຮ່ນາທັງຫຼາຍທັງມວນນີ້ ຄັນຊິໃຊ້ແທ້ໆ ກະໃຊ້ໄດ້ແຄ່ກວ້າງສອກ ຍາວວາ ໜາຄືບເທົ່ານັ້ນ. ແຕ່ເຮົາເມື່ອລະລຶກໄດ້ວ່າ ໂອ້ ນາເຮົານີ້ຫຼາຍປານນີ້ຕົວະ ເຮົາກໍເກີດຄວາມຊຸ່ມໃຈ ເກີດຄວາມຍິນດີໃຈວ່າ ໂອ້ ນາເຮົາກໍຫຼາຍຕົວະ ເຮົາກໍເກີດສະບາຍໃຈເກີດຂຶ້ນ. ຫຼືຄັນຊິປຽບທຽບວ່າເງິນມີເປັນຮ້ອຍລ້ານພັນລ້ານກໍຢ່າ ເຮົາເອົາມາໃຊ້ແທ້ໆ ກໍໃຊ້ໄດ້ບໍ່ກີ່ບາດ, ເງິນແທ້ໆ ກໍໃຊ້ຢູ່ໃນທະນາຄານ ຢູ່ໃນທະນາຄານພຸ້ນ. ແຕ່ເມື່ອລະລຶກເຖິງໄດ້ວ່າ ໂອ້ ເງິນເຮົາຕົວະນີ້ຢູ່ໃນທະນາຄານ ເຮົາກໍເກີດຄວາມຊຸ່ມໃຈ ເກີດຄວາມຍິນດີໃຈ ປຶ້ມປີຕິປາໂມດເກີດຂຶ້ນ. ຫຼືເຮົາຊິປຽບທຽບວ່າ ລົດເຮົາທີ່ເຮົາຂັບນີ້ ມີເປັນ 10 ຄັນ 20 ຄັນກໍຢ່າ ແຕ່ເຮົາເອົາມາຂັບແທ້ໆ ກໍໄດ້ແຄ່ຄັນດຽວ. ນອກນັ້ນກໍລະລຶກເຖິງໄດ້ວ່າ ໂອ້ ລົດເຮົາຕົວະນີ້ ມີຕັ້ງ 10 ຄັນ 20 ຄັນ ກໍເກີດຄວາມຍິນດີໃຈວ່າເປັນລົດເຮົາ ຍິນດີປີຕິປາໂມດເກີດຂຶ້ນພາຍໃນຈິດພາຍໃນໃຈເກີດຂຶ້ນ. ແຕ່ຂອງທັງຫຼາຍທັງມວນທີ່ກ່າວມານີ້ ລ້ວນແຕ່ເສື່ອມສະຫຼາຍໄປກະຕາມຄູ່ໂລກ, ລົດກໍຊິພັງ, ເງິນບໍ່ມື້ໃດມື້ໜຶ່ງກໍຊິເບິດ, ຫຼືຄັນບໍ່ເບິດ ເຮົາກໍຊິຕາຍກ່ອນເງິນນັ້ນ. ຫຼືໄຮ່ນາຕາກ້າອີກບໍ່ດົນກໍຊິປ່ຽນເຈົ້າຂອງ. ແຕ່ບຸນທີ່ເຮົາເຮັດບາດນີ້ ແຕ່ບຸນທີ່ເຮົາເຮັດນີ້ ມັນບໍ່ເສື່ອມໄປໃສ, ບໍ່ໜີໄປໃສ, ບໍ່ຫາຍໄປໃສ. ເມື່ອລະລຶກນຶກເຖິງເກີດຂຶ້ນຍາມໃດ ຍິນດີປີຕິປາໂມດວ່າ ໂອ້ ເຮົາໄດ້ເຮັດບຸນມາ, ເຮົາໄດ້ກະທຳບຸນມາຕົວະໃນເຮືອນນີ້. ແມ້ຄັນເປັນປີໜ້າ ເມື່ອລະລຶກເຖິງໄດ້ ໄດ້ເຫັນພາບເກົ່າ ໂອ້ ເຮົາເຄີຍເຮັດບຸນຢູ່ນີ້ ກໍເກີດຄວາມແຊ່ມຊື່ນ ປຶ້ມປີຕິຍິນດີປາໂມດ ເກີດຂຶ້ນພາຍໃນຈິດພາຍໃນໃຈ. ຄົນລັກເອົາບຸນນີ້ກໍບໍ່ໄດ້, ຄົນມາປຸ້ນກໍບໍ່ໄດ້, ໂຈນມາປຸ້ນກໍບໍ່ໄດ້. ແຕ່ຂອງທັງຫຼາຍທັງມວນທີ່ອາດຕະມາກ່າວມາ ບໍ່ວ່າຊິເປັນຊັບສິນເງິນທອງ ໄຮ່ນາຕາກ້າ ຫຼືເຮືອນຊານລານແປ້ນ ເຂົາເອົາໄປໄດ້, ແຕ່ບຸນກຸສົນເຮົານີ້ ເຂົາເອົາໄປບໍ່ໄດ້. ເພາະວ່າມັນເປັນຫຍັງ? ຢູ່ໃນຈິດໃນໃຈນີ້. ກໍເລີຍຖາມໃຈເຈົ້າຂອງບາດນີ້ ອອກຕົນຍາດໂຍມທັງຫຼາຍ, ຖາມໃຈເຈົ້າຂອງວ່າ ເຮົາເຮັດບຸນແຕ່ລະເທື່ອນີ້ ເຮົາສຸກໃຈບໍ່? ຄັນທຸກໃຈຢ່າເຮັດ, ຄັນທຸກໃຈນະ, ຄັນສຸກໃຈນັ້ນແຫຼະຄືບຸນເກີດແລ້ວ, ເກີດຂຶ້ນພາຍໃນຈິດພາຍໃນໃຈ. ບາດນີ້ເມື່ອເຮົາເຮັດຈັ່ງຊີ້ເປັນອາຈິນ ບາດນີ້ເຮັດຈັ່ງຊີ້ເປັນອາຈິນ ເຂົາເອີ້ນວ່າອາຈິນນະກຳ. ກຳທີ່ເຮັດເປັນຕະຫຼອດນີ້ ເຮັດຕະຫຼອດ ເຮັດໄປເລື້ອຍໆ ຢ່າງເຊັ່ນໃສ່ບາດນີ້ ໃສ່ບາດເລື້ອຍໆ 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 ເຮົາເຄີຍຊິນ ເຂົາເອີ້ນອາຈິນນະ ຄືຄວາມເຄີຍຊິນ ເຮັດຕະຫຼອດໄປນີ້ ຈິດນີ້ ຈິດໃຈເຮົານີ້ມັນຊິຜູກພັນ ຜູກພັນກັບສິ່ງນີ້ນີ້ເປັນອາລົມ. ເມື່ອຈິດເຮົາຊິດັບບາດນີ້ ຈິດເຮົາຊິຕາຍນັ້ນແຫຼະ ເຂົາເອີ້ນວ່າມີຄະຕິນິມິດເປັນທີ່ໄປ. ຄັນແມ່ນຊິຕາຍແລ້ວ ໄຟລຸກຂຶ້ນວາບວາບວາບເນາະ ຕຽມໂຕລົງນະລົກອັນນັ້ນ. ຄັນເຫັນກ້ອນເນື້ອແລ້ວຊິໄປເກີດເປັນຄົນ. ຄັນແມ່ນຈິດກຸສົນເຫັນພະພຸດທະຮູບອົງໃຫຍ່ ຫຼື ຄັນເຄີຍຊິນວ່າເຄີຍໄດ້ໃສ່ບາດນີ້ ຫຼືເຄີຍໄດ້ຍິນສຽງຄ້ອງຕີປ້ອງປ້ອງປ້ອງຂຶ້ນ ຄັນໄດ້ຍິນສຽງຄ້ອງຕີປ້ອງປ້ອງຂຶ້ນນີ້ ພາຍໃນຫູນີ້ ຈິດໃຈນີ້ມັນຊິເກີດຄວາມເປັນກຸສົນຂຶ້ນທັນທີ. ເປັນຫຍັງບໍ? ຕີຄ້ອງນີ້ ມັນກະມີແຕ່ງານບຸນ ງານບາບ ໂອ້ ຂ້າງົວເດີ ຕີຄ້ອງປ້ອງປ້ອງ ບໍ່ມີ ມີແຕ່ງານບຸນເຂົາຕີຄ້ອງ. ເມື່ອຕີຄ້ອງໄປແລ້ວນີ້ ເມື່ອຕີຄ້ອງໄປແລ້ວມັນກໍເກີດຂຶ້ນ ບາດນີ້ກໍລະລຶກໄດ້. ສິ່ງນີ້ເປັນອາລົມ ເຮັດເປັນອາຈິນນະກຳ ຫຼືເຮົາເຄີຍໃສ່ບາດ ເຮັດເປັນອາລົມນີ້ ເຮັດໄປ ເຮັດໄປເລື້ອຍໆ ຈິດດວງສຸດທ້າຍນັ້ນແຫຼະ ກໍສຳຄັນຄືກັນ. ເຮົາຟັງເທດຟັງທຳນີ້ມາຫຼາຍຢູ່ ຈາກພໍ່ແມ່ຄູບາອາຈານ ເຮັດນັ້ນເຮັດນີ້ ແຕ່ວ່າບາງເທື່ອນີ້ ຕັ້ງແຕ່ນ້ອຍຈົນໃຫຍ່ມາ ຈົນຮອດເຖົ້າ ຫຼືຊິຕາຍກ່ອນກໍມີ. ແຕ່ວ່າຕັ້ງແຕ່ນ້ອຍຈົນໃຫຍ່ມານີ້ ເຮົາເຮັດສິ່ງໃດເປັນອາລົມຈົນເຄີຍຊິນ ຈົນເຄີຍຊິນ ຈິດດວງສຸດທ້າຍມັນ ເວລາມັນຕາຍ ມັນເຄີຍຊິນກັບສິ່ງນັ້ນ ມັນຊິເອົາໂຕນັ້ນເປັນອາລົມ. ຄັນເຄີຍຂ້າງົວຂ້າຄວາຍ ຈິດດວງສຸດທ້າຍສ່ວນມາກຊິຮ້ອງທຸລົນທຸລາຍ ຮ້ອງຄືງົວຄືຄວາຍນີ້ ເຊື່ອຢູ່ບໍ່? ຮ້ອງຄືງົວຄືຄວາຍນີ້ ແລ້ວກໍທົນທຸກທໍລະມານ ແລ້ວກໍອີກບໍ່ດົນກໍຕາຍໄປ. ນັ້ນ ຈິດເຂົາເຄີຍເຮັດກັບສິ່ງນັ້ນ. ແຕ່ຄັນຈິດໃຈເຄີຍໃສ່ບາດ ທຳວັດ ຟັງເທດ ເຮັດນັ້ນເຮັດນີ້ ທີ່ເປັນບຸນນີ້ ໂຕນີ້ ເວລາຕາຍໄປປຶບນີ້ ກໍຊິໄປໃນທາງທີ່ດີ ຫຼືຄັນກ່ອນຊິຕາຍຊິເຫັນທິບພະຍະວິມານເປັນປາສາດອັນງາມໃຫຍ່ ແນ່ນອນບຸກຄົນນັ້ນຊິໄດ້ໄປເກີດຢູ່ເທິງສະຫວັນ. ບາດນີ້ຫັ້ນ ເຮົາກໍເລີຍມາລະລຶກນຶກເຖິງວ່າ ໂຫຍ ເຮົາມາເບິ່ງໄປແລ້ວນີ້ ໃຜຊິບໍ່ຕາຍ? ຕາຍເບິດໃດ໋ບາດນີ້ ໃຜຊິບໍ່ຕາຍ? ຕາຍເບິດທຸກຄົນ ທຸກທ່ານທຸກຄົນ. ເຮົາກຳລັງຍ່າງເຂົ້າໄປຫາຄວາມຕາຍຢູ່ທຸກຂະນະ ແຕ່ກ່ອນຊິຕາຍ ເຮົາມີບຸນນີ້ຫຼາຍປານໃດແລ້ວ? ເຮົາເຮັດບຸນນີ້ຫຼາຍປານໃດແລ້ວ? ເຮົາຕ້ອງຖາມໃຈເຈົ້າຂອງເບິ່ງ ໃຫ້ມັນສົມກັບຊື່ວ່າເຮັດເປັນງານບຸນ ງານບຸນ ງານບຸນນີ້ ເຮົາຢ່າໄປເຮັດບາບ ໃຫ້ຂຶ້ນຊື່ວ່າບຸນກໍບຸນຄັກໆໂລດ ຍັງຊິໄດ້ບຸນຫຼາຍ ຈັ່ງຊີ້ໄດ໋ເປັນຕົ້ນ. ບາດນີ້ບາງຄົນ ບາດນີ້ຊິລັງເລສົງໄສ ບາງຄົນຊິລັງເລສົງໄສ ເຮົາກໍຟັງເທດກໍຟັງຢູ່ ຟັງເທດນີ້ ເຮັດບຸນ ພໍ່ແມ່ຄູບາອາຈານເພິ່ນກໍຊວນເຮັດຕະຫຼອດ ແຕ່ບຸນກຸສົນນີ້ບໍ່ເຄີຍມາຊ່ອຍຜູ້ຂ້າຈັກເທື່ອ. ບາງຄົນຮອດປາດຖະໜາເອົາເລກພຸ້ນ ບາງຄົນ ສາທຸ ຜູ້ຂ້າທານໄປ 50,000 ກີບ ຫຼື 100,000 ກີບ ຂໍໃຫ້ຜູ້ຂ້າຖືກເລກລາງວັນແດ່ເດີ. ມີຢູ່ບໍ່ລະ? ໄທເຮົາອະທິຖານເອົາ ແຕ່ບໍ່ເຄີຍຖືກຈັກເທື່ອ. ບຸນນີ້ຈັກມັນຊ່ອຍເຮົາຄືບໍ່ຊ່ອຍເຮົາ ມີຢູ່ບໍ່ລະໄທເຮົາ? ຫຼືບາງຄົນນີ້ມາຟັງເທດຟັງທຳ ມາປະຕິບັດທຳນີ້ ກັບໄປກໍມີແຕ່ເລື່ອງລາວຕ່າງໆ ເລື່ອງເຄາະ ເລື່ອງນັ້ນເລື່ອງນີ້ສາລະພັດ. ແລ້ວເຮົາມາຟັງເທດ ແລ້ວເຮົາມາເຮັດບຸນນີ້ ບຸນນີ້ນີ້ບໍ່ເກີດຂຶ້ນແດ່ບໍ ເພິ່ນວ່າ. ມີນິທານຢູ່ເລື່ອງໜຶ່ງ ມີນິທານຢູ່ເລື່ອງໜຶ່ງ. ໃຊ່ລະ ຈັກໂມງລະຂະນ້ອຍ? 10 ໂມງ. ປາດ ເວົ້າແປັບດຽວໜຶ່ງ 4 ທຸ່ມລະ 10 ໂມງລະ. ເອົາ ອົດຟັງເອົາກ່ອນເນາະຊະ. ບາດນີ້ມີນິທານຢູ່ເລື່ອງໜຶ່ງ ຜົວເປັນຄົນໃຈບຸນສຸນທານ ເມຍກໍແລ້ວແຕ່ວ່າຊັ້ນ ເມຍນີ້ຊິເຮັດບຸນກໍຢ່າ ບໍ່ເຮັດບຸນກໍຢ່າ ຂ້ອຍກໍຊິຢູ່ກັບເຈົ້າຫັ້ນແຫຼະ. ແຕ່ກ່ອນເພິ່ນເປັນມະຫາເສດຖີ ລວຍຊັບຫຼາຍ. ບາດນີ້ຍ້ອນຜົວນີ້ໃຈບຸນສຸນທານ ມີແຕ່ທານຢ່າງດຽວ ເຫັນຄົນທຸກຄົນຍາກ ຄົນຕະກູນຍາກໄຮ້ກໍໃຫ້ທານຢ່າງດຽວ, ເຫັນພະສົງອົງເຂົາເຈົ້າກໍໃຫ້ທານຢ່າງດຽວ, ທານຈົນບໍ່ເຫຼືອຫຍັງ, ຊັບສິນເງິນທອງສິ່ງຂອງຕ່າງໆ, ໄຮ່ນາຕາກ້າພືດສວນ ກໍເບິດໄປ. ຜົນສຸດທ້າຍກໍຈົນໄດ້ຂໍທານ, ແມ້ກະທັ່ງໄດ້ຂໍທານ, ຄົນໃສ່ສິ່ງຂອງໃຫ້ເພິ່ນ, ໃສ່ເງິນໃສ່ສິ່ງຂອງອີ່ຫຍັງຕ່າງໆໄປນີ້, ເພິ່ນກໍເອົາເງິນສ່ວນນີ້ກໍໄປທານອີກ. ແຕ່ເມຍກໍຈົນບອກວ່າ ເຈົ້າຢ່າເອດສາ ວ່າຊັ້ນ, ບຸນກຸສົນນີ້ມັນບໍ່ມີດອກ, ຄັນມັນມີມັນຊ່ອຍເຈົ້າແລ້ວ. ບຸນກຸສົນນີ້ຫາ ເຈົ້າຢ່າເຮັດເຖາະ ວ່າຊັ້ນ. ອັນນີ້ເຈົ້າທານນີ້ ທານຈົນບໍ່ເຫຼືອອີ່ຫຍັງ, ເຈົ້າກໍຍັງທຸກ ເຈົ້າກໍຍັງຍາກຢູ່ ວ່າຊັ້ນ. ບຸນກຸສົນນີ້ນີ້ບໍ່ມາຊ່ອຍເລີຍ ເພິ່ນວ່າ, ເພິ່ນວ່າໄວ້ຈັ່ງຊັ້ນ. ບາດນີ້ເມຍນີ້ຈົນໜີ, ເມຍນະ ຈົນໜີອອກໄປເຮັດງານນຳເສດຖີ. ແຕ່ວ່າກໍລະລຶກເຖິງຜົວຢູ່ ກໍໄດ້ສົ່ງເງິນມາໃຫ້ຜົວໃຊ້. ຜູ້ຜົວກໍເຮັດຈັ່ງໃດ ຜູ້ເປັນຜົວບາດນີ້ ຜົວກໍເມື່ອໄດ້ເງິນມາກໍທານຄືເກົ່າ, ຟັງຢູ່ ຟັງຄຳເມຍ, ແຕ່ໜີອອກຈາກເມຍກໍທານຄືເກົ່າ. ໃຈມັນເຄີຍໃຫ້ທານ, ເມື່ອບໍ່ໃຫ້ທານແລ້ວບໍ່ສະບາຍໃຈ. ບາດນີ້ຜະເອີນວ່າເມື່ອຄົນເຮັດບຸນຫຼາຍນີ້ ທຳຄວາມດີຫຼາຍນີ້ ມັນເປັນຈັ່ງຊີ້ໃດ໋, ມັນຊິຮ້ອນ. ບໍ່ແມ່ນຮ້ອນເຮົາ, ຮ້ອນເທິງສະຫວັນພຸ້ນ ຊິຮ້ອນ. ແມ້ຄັນເຮົາເຮັດດີຄັກໆນີ້ ພະອິນເພິ່ນກໍຊິຮ້ອນ. ເພິ່ນນັ່ງແທ່ນປັນທຸກຳພົນສິລາອາດ, ນັ່ງແທ່ນນັ້ນ ແທ່ນນັ້ນກໍຊິຮ້ອນ. ເພິ່ນກໍເລີຍຊິຕວດລົງມາເບິ່ງວ່າມັນເປັນຫຍັງວ່າຊັ້ນ, ແທ່ນນີ້ຄືຮ້ອນ. ໃນເລື່ອງເລົ່າກັນຫຼາຍໆເລື່ອງ. ຊາຍຜູ້ນີ້ຄືກັນ ເຮັດບຸນໄປຕະຫຼອດ. ບາດນີ້ຫັ້ນ ບຸນນີ້ບໍ່ເຄີຍມາຊ່ອຍຈັກເທື່ອ ຈົນເມຍບອກວ່າໃຫ້ເຊົາຊະວ່າຊັ້ນ, ເຊົາເຮັດບຸນ ເຊົາເຮັດກຸສົນນີ້ຊະວ່າຊັ້ນ. ເທວະດາເພິ່ນກໍເລີຍມາປະຊຸມກັນ. ເທວະດາມາປະຊຸມກັນບອກວ່າ ຊາຍຜູ້ນີ້ເປັນອີ່ຫຍັງ ເຮັດບຸນແລ້ວເປັນຫຍັງຄືບໍ່ໄດ້ບຸນ? ມັນກໍເລີຍມີເຫດວ່າ ທຳດີໄດ້ດີນີ້ມີທີ່ໄຫນ? ທຳຊົ່ວໄດ້ດີນີ້ມີຖົມໄປ. ມີຢູ່ບໍ່ລະ? ຄົນເຮັດຊົ່ວໄດ້ດີກໍຫຼາຍ, ຄົນເຮັດດີໄດ້ຊົ່ວກໍຫຼາຍ. ນີ້ມັນກໍເລີຍມີຄຳນີ້ມາ. ບາດນີ້ເທວະດາເພິ່ນກໍເລີຍມາປະຊຸມກັນວ່າ ຊາຍຜູ້ນີ້ນີ້ມັນເປັນອີ່ຫຍັງວ່າຊັ້ນ. ພິຈາລະນາລະລຶກໄດ້ວ່າ ໂອ້ຍ ວ່າຊັ້ນ, ໃນອະດີດຕະຊາດເພິ່ນເຮັດກຳໜັກໄວ້ ເພິ່ນຊິຕາຍຢູ່ສອງສາມເທື່ອ. ຊາດນີ້ນີ້ເພິ່ນຊິອົດຢາກ ບໍ່ມີເຂົ້າກິນຈົນຈ່ອຍຕາຍ. ຊາດໜ້າຊິຖືກຟ້າຜ່າຕາຍ. ຊາດຕໍ່ໄປຊິຖືກເສືອນີ້ກັດຕາຍ ວ່າຊັ້ນ. ເອ ຄືວ່າຈັ່ງຊັ້ນບາດນີ້. ໂອ້ຍ ຄັນເປັນຈັ່ງຊັ້ນແລ້ວນີ້ ເຮົາເອົາມາຫຍໍ້ລົງມາເປັນຊາດດຽວນີ້ບໍ່ໄດ້ບໍ ວ່າຊັ້ນ. ເທວະດາວ່າ ປະຊຸມກັນ ລົງມະຕິກັນ. ເພິ່ນກໍເລີຍວ່າ ເອີ ໄດ້ ວ່າຊັ້ນ. ເອີ ຄັນໄດ້ກໍເຮົາກໍເຮັດຊະ ວ່າຊັ້ນ. ຜະເອີນວ່າມື້ນັ້ນບາດນີ້ ຊາຍຜູ້ນີ້ນະ ໄປຂໍທານ, ຂໍຈັ່ງໃດກໍບໍ່ໄດ້ ຂໍທານນະ. ຂໍຈັ່ງໃດກໍບໍ່ໄດ້. ບາດນີ້ເມື່ອຂໍບໍ່ໄດ້ແລ້ວ ອອກມາຈາກນອກໝູ່ບ້ານແລ້ວ ກໍເລີຍເມື່ອຍ ໄປລີ້ຢູ່ໃຕ້ຕົ້ນໄມ້ໃຫຍ່ຊະ. ຜະເອີນວ່າມື້ນະເປັນລົມເປັນຝົນມາບຶ້ມໆບຳໆມາ, ຟ້າພັດມາຜ່າລົງໃສ່ຕົ້ນໄມ້ໃຫຍ່ ກໍມາຖືກເພິ່ນ ເຮັດໃຫ້ຕາຍ. ນັ້ນໃດ ເມື່ອຕາຍຍັງບໍ່ພໍ ເສືອໂຄ່ງ ເສືອໂຕບັກໃຫຍ່ຫັ້ນລະ ມາກິນ ກິນນີ້ເບິດສ່ວນຂອງຮ່າງກາຍ ເຫຼືອແຕ່ຫົວ. ເຂົາເລີຍເອີ້ນວ່າທ້າວຫົວຄໍລໍ. ເມຍບາດນີ້ເມື່ອໄດ້ຍິນ ຫຼື ໄດ້ຊາບຂ່າວວ່າ ໂອ້ ຜົວເຮົານີ້ເຮັດບຸນນີ້ມັນບໍ່ໄດ້ບຸນ, ຄັນແມ່ນໄດ້ບຸນນີ້ເປັນຫຍັງຄືມາຕາຍຢ່າງອະນາດຈັ່ງຊີ້ ຖືກເສືອກິນ ຖືກຟ້າຜ່າ ແລ້ວກະອົດຢາກປາກແຫ້ງປານນີ້ ວ່າຊັ້ນ. ເປັນຫຍັງຄືເປັນຈັ່ງຊີ້? ເພິ່ນກໍເລີຍມາເຫັນຜົວ ມາເບິ່ງຜົວແລ້ວ ໂອ້ຍ ລ້າງສິ່ງຂອງ ລ້າງຕ່າງໆນີ້ເຫ່ຍໄປເບິດ ເຫຼືອແຕ່ຫົວ. ເພິ່ນກໍເລີຍກັ້ນໃຈ ແລ້ວກໍກັດນິ້ວມືຊີ້ ນິ້ວຊີ້ເຈົ້າຂອງ ກັດ ໃຫ້ມັນເກີດເລືອດ ຂຽນໃສ່ໜ້າຜາກຜົວເລີຍວ່າ ບຸນບໍ່ຊ່ອຍ. ຂຽນໃສ່ໜ້າຜາກຜົວວ່າບຸນບໍ່ຊ່ອຍວ່າຊັ້ນ. ຂອງເຮົານີ້ຂຽນຢູ່ບໍ່ລະແມ່ອອກ? ຢ່າຂຽນໃສ່ຫົວຜົວກໍພໍເດີ ຂອງເຮົາກໍ ເພິ່ນກໍເລີຍຂຽນໃສ່ໜ້າຜາກຂອງຜົວ ເພາະວ່າເຫຼືອແຕ່ຫົວນະ ຂຽນວ່າບຸນບໍ່ຊ່ອຍ. ຫຼັງຈາກນັ້ນແລ້ວກໍຝັງຫົວນະ. ເຜອີນວ່າຕົກໄປປີໜຶ່ງ ເຈົ້າຟ້າມະຫາກະສັດມີລູກ ມີພະມະເຫສີຄອດລູກອອກມາ ເດັກນ້ອຍອັນນັ້ນໄຫ້ ໄຫ້ ຮ້ອງໄຫ້ບໍ່ຢູ່ບໍ່ເຊົາຈັກເທື່ອ ເດັກນ້ອຍຜູ້ນັ້ນນະ ຮ້ອງໄຫ້ ເຮັດຈັ່ງໃດບາດນີ້? ກໍເລີຍໃຫ້ໂຫນມາທຳນາຍທາຍທັກວ່າມັນເປັນອີ່ຫຍັງຄືໄຫ້ແທ້ວ່າຊັ້ນ. ໂອ້ຍ ເດັກນ້ອຍຜູ້ນີ້ເນຍ ເຂົາກໍມີບຸນມີກຳມາແຕ່ກ່ອນ ຕ້ອງຫາໄພ່ຟ້າປະຊາລາດ ຊາວບ້ານຊາວວຽງແຄວ້ນຂອງເຮົາ ໃຫ້ມາລົບລ້າງ ໃຫ້ມາລົບລ້າງເດັກນ້ອຍຜູ້ນີ້ໄດ້ ໃຫ້ເຊົາໄຫ້. ເດັກນ້ອຍຜູ້ນີ້ພັດມີລັກສະນະທີ່ແປກຢູ່ເທິງໜ້າຜາກ. ວ່າຈັ່ງໃດ? ມີໂຕໜັງສືບອກວ່າບຸນບໍ່ຊ່ອຍ. ມີໂຕໜັງສືນະ ບອກວ່າບຸນບໍ່ຊ່ອຍ. ຜູ້ໃດກໍ ເມື່ອເພິ່ນປະກາດໄປແລ້ວນີ້ ຜູ້ໃດກໍຢາກມາ ເພາະວ່າພະລາຊາບອກວ່ານີ້ ຄັນຜູ້ໃດສາມາດລົບໂຕໜັງສືນີ້ໄດ້ນີ້ ແມ້ຢາກໄດ້ຫຍັງກໍຊິໃຫ້ເບິດທຸກຢ່າງ. ແມ້ຢາກໄດ້ຫຍັງ ຊັບສິນເງິນທອງແກ້ວແຫວນເພັດນິນຈິນດາ ຫຼືຊ້າງມ້າງົວຄວາຍ ໄດ້ເບິດ ວ່າແຕ່ເຈົ້າປາດຖະໜາເອົາ ວ່າຊັ້ນ. ຜູ້ໃດໄປລົບກໍບໍ່ໄດ້ຈັກເທື່ອ ຜູ້ໃດໄປລົບ. ບາດນີ້ເມຍຜູ້ກຳລັງເຮັດງານຢູ່ ກໍເລີຍລະລຶກໄດ້ຍິນຊາວບ້ານຊາວເມືອງເວົ້າ ເອ ວ່າຊັ້ນ ບຸນບໍ່ຊ່ອຍຢູ່ເທິງໜ້າຜາກ ມັນຄືຄຸ້ນໆແທ້ ເພິ່ນວ່າ ມັນຄືຄຸ້ນໆແທ້ ບຸນບໍ່ຊ່ອຍນີ້ ວ່າຊັ້ນ. ໄດ້ຍິນແຕ່ຊາວເມືອງເວົ້າ ເຮົາຂໍໄປເບິ່ງເບິ່ງດູ ວ່າຊັ້ນ. ຂໍເຈົ້າຟ້າມະຫາກະສັດພະລາຊາຂຶ້ນໄປເບິ່ງ. ເມື່ອຂຶ້ນໄປເບິ່ງ ໂອ້ຍ ວ່າຊັ້ນ ມັນໂຕໜັງສືເຮົາຕົວະນີ້. ນີ້ຄົນໂບລານເພິ່ນຊິເຮັດປານໄວ້. ທາງພີ້ເພິ່ນເຮັດຢູ່ບໍ່ ອີ່ພໍ່ອີ່ແມ່ເຮົາ? ເວລາຄົນຕາຍນີ້ເພິ່ນຊິເຮັດປານໄວ້ ໄປເກີດຢູ່ໃສ ປານກໍຊິຜຸດຂຶ້ນ ວ່າຊັ້ນເພິ່ນວ່າ. ແຕ່ອັນນີ້ກໍຈັກແມ່ນຄືບໍ່ແມ່ນດອກ. ແຕ່ທາງບ້ານອາດຕະມາ ຄົນໂບລານເພິ່ນເຊື່ອວ່າຈັ່ງຊັ້ນ. ເພິ່ນຊິເຮັດ ເພິ່ນຊິເອົາຂີ້ມິນໝໍ້ ຂີ້ມິນໝໍ້ໄປແຕ້ມ ເກີດຊາດໃໝ່ກໍຊິເປັນປານ ວ່າຊັ້ນ. ອັນນີ້ຂຽນເລີຍ ອັນນີ້ບຸນບໍ່ຊ່ອຍ ອັນນີ້ນະ ຂຽນໄປເລີຍ. ຫຼັງຈາກນັ້ນແລ້ວເພິ່ນກໍເລີຍໄປເຫັນເດັກນ້ອຍ ເຫັນເດັກນ້ອຍແລ້ວ ໂອ້ຍ ໂຕໜັງສືເຮົາຕົວະນີ້ ວ່າຊັ້ນ. ເອີ ວ່າຊັ້ນ ຂ້ອຍເຊື່ອແລ້ວເດີ ເພິ່ນວ່າ ວ່າບຸນນີ້ມັນມີແທ້ ບາບນີ້ມັນມີແທ້. ບຸນນີ້ມັນມີແທ້ ບາບນີ້ມັນມີແທ້. ດັ່ງນັ້ນແລ້ວຂໍລົບເດີ ຄຳທີ່ຂຽນໄປນີ້. ເພິ່ນກໍລູບຫົວໄປເລີຍ ລູບຫົວວືດໄປເລີຍ. ໂຕໜັງສືນັ້ນກໍລົບ ລົບໄປ ເດັກນ້ອຍນັ້ນກໍເຊົາໄຫ້. ເຈົ້າຟ້າມະຫາກະສັດເພິ່ນກໍເລີຍບອກວ່າ ເຈົ້າຢາກໄດ້ຫຍັງ ວ່າຊັ້ນ. ຜູ້ຂ້ານີ້ບໍ່ປາດຖະໜາອີ່ຫຍັງດອກ ຊັບສິນເງິນທອງສິ່ງຂອງຕ່າງໆນີ້ ຜູ້ຂ້ານີ້ບໍ່ປາດຖະໜາ. ຜູ້ຂ້າປາດຖະໜາຢ່າງດຽວ ຢາກເປັນຫຍັງ? ຜູ້ຂ້ານີ້ຢາກເປັນແມ່ນົມລ້ຽງເດັກນ້ອຍຜູ້ນີ້ໃຫ້ໃຫຍ່ໃຫ້ເຕີບໂຕຂຶ້ນມາ ວ່າຊັ້ນ. ຂໍປາດຖະໜາຢູ່ນຳກັນ. ທີ່ຈິງແລ້ວເຂົາກໍເປັນຄູ່ບຸນຄູ່ກຳຂອງກັນ. ເຮົາມີຜົວມີເມຍ ສາມີພັນລະຍາຕ່າງໆນີ້ ເຮົາລ້ວນທຳບຸນທຳກຳມາຮ່ວມກັນຕັ້ງແຕ່ຊາດປາງກ່ອນໃດ໋. ຍັງໄດ້ມາພົບພໍ້ ຍັງໄດ້ມາເປັນສາມີພັນລະຍາກັນ. ເຮົາຍັງໄດ້ມາພົບພໍ້ກັນນີ້ ບໍ່ແມ່ນວ່າຊິມີເຫດອັນບັງເອີນໃດ໋. ບໍ່ມີອີ່ຫຍັງເກີດຂຶ້ນໂດຍບັງເອີນ, ລ້ວນມີເຫດມີປັດໄຈກັນມາ. ນາງຜູ້ນີ້ຄືກັນ, ນາງຜູ້ນີ້ເພິ່ນກໍບໍ່ໄດ້ຂັດຂວາງໃຫ້ຜົວທຳບຸນ, ແຕ່ວ່າເພິ່ນບອກວ່າເມື່ອທານຄັກໆແລ້ວນີ້ ຈົນເຈົ້າຂອງນີ້ເຊື່ອບອກວ່າບຸນນີ້ມັນບໍ່ມີ, ຜົນສຸດທ້າຍແລ້ວບຸນນັ້ນກໍມີ. ມີຫຍັງບໍ່? ຍ້ອນຜົນຂອງການໃຫ້ທານບາດ. ຜົນຂອງການໃຫ້ທານຂອງນາຍຕຸກກະຕະເຂັນໃຈເປັນຄົນຂໍທານນີ້ ກໍເລີຍເຮັດເຫດໃຫ້ໄປເກີດເປັນລູກເຈົ້າຟ້າມະຫາກະສັດ. ຄືເພິ່ນທານຫຼາຍ, ເມື່ອເກີດຊາດໜ້າຊາດໃໝ່ກໍຊິເປັນຄົນລ່ຳຄົນລວຍ ມັ່ງມີສີສຸກ ບໍ່ຕະກູນຈັນທານ ບໍ່ເປັນຄົນທຸກຄົນຍາກ ຈັ່ງຊີ້ໃດ ຄືການທານນະ. ບາດນີ້ເມື່ອເພິ່ນໄປເປັນແມ່ນົມແລ້ວ ເພິ່ນກໍລ້ຽງກັນຈົນໃຫຍ່ມາພຸ້ນລະ ທຸກທ່ານທຸກຄົນ. ດັ່ງນັ້ນແລ້ວນີ້ ບຸນມັນກໍມີຢູ່ ບາບນີ້ມັນກໍມີຢູ່ ແຕ່ບາງເທື່ອບາບກຳນີ້ມັນຊິປິດບັງໄວ້ ຍັງບໍ່ທັນປາກົດ. ຄັນເຫດອັນໃດເກີດຂຶ້ນກ່ອນ ແມ້ເຊກເຊັ່ນວ່າ ເໝືອນກັບເຮົາໂຍນຫີນໄປພ້ອມກັນ ແມ້ຫີນກ້ອນໃດໃຫຍ່ ມັນຊິມີນ້ຳໜັກກວ່າກັນກັບຫີນກ້ອນນ້ອຍ ປຽບເໝືອນບຸນກັບບາບຄືກັນ. ເມື່ອເຮົາປ່ອຍໄປພ້ອມກັນນີ້ ປ່ອຍໄປພ້ອມກັນນີ້ ຫີນກ້ອນໃດຊິຕົກກ່ອນກັນ? ແນ່ນອນຢູ່ແລ້ວ ກ້ອນທີ່ໜັກ ແລະກໍກ້ອນທີ່ໃຫຍ່ກວ່າ ມັນຍ່ອມຕົກໄປກ່ອນ ເຊກເຊັ່ນດຽວກັນ. ເຊກເຊັ່ນດຽວກັນກັບວ່າ ບຸນກຸສົນທີ່ເຮົາເຮັດ ບາບກຳຄືກັນ. ຄັນແມ່ນເຮັດກຳໜັກ ກຳນັ້ນກໍຊິປາກົດຂຶ້ນກ່ອນ. ຢ່າງເຊັ່ນ ອະນັນຕະລິຍະກຳເປັນຕົ້ນ. ກຳໃນທາງພຸດທະສາສະໜານີ້ ບໍ່ມີກຳອັນໃດຊິໃຫຍ່ໄປສ່ຳອະນັນຕະລິຍະກຳ. ຄືກຳມີຢູ່ຫ້າປະການ ເຂົາເລີຍເອີ້ນວ່າກຳແບບໜັກທີ່ສຸດ. ຂ້າງົວ ຂ້າຄວາຍເປັນຮ້ອຍໂຕ ພັນໂຕ ຍັງບໍ່ສ່ຳກຳໂຕນີ້. ໜຶ່ງ ຂ້າພໍ່, ສອງ ຂ້າແມ່, ສາມ ຂ້າພະອໍລະຫັນ, ສີ່ ເຮັດໃຫ້ພະພຸດທະເຈົ້າຫໍ່ເລືອດ, ຫ້າ ຍັງສົງໃຫ້ແຕກແຍກກັນ. ກຳຫ້າຢ່າງນີ້ບາບໜັກທີ່ສຸດ ມາຕຸຄາດ ປິຕຸຄາດ ອໍລະຫັນຕະຄາດ ໂລຫິດຕຸບາດ ສັງຄະເພດນະ ບາບໜັກທີ່ສຸດ. ແມ້ຊິຂ້າງົວຂ້າຄວາຍເປັນຮ້ອຍໂຕກະຢ່າ ພັນໂຕກະຢ່າ ຍັງບໍ່ສ່ຳກຳໂຕນີ້ ໄປໄໝ້ຢູ່ໃນພຸ້ນລະ ໂລກັນຕະນະລົກພຸ້ນ. ບາດນີ້ມີເລັບຍາວໆຍ່າງກັນ ພະພຸດທະເຈົ້າມາຕັດສະຮູ້ອົງໜຶ່ງ ສ່ຳສາຍຟ້າແລບນີ້ແວັບເຂົ້າມາ ສ່ຳນັ້ນແສງນະ ເຫັນກັນ ນອກນັ້ນກໍຍ່າງກັນຕໍ່ພຸ້ນໃດ. ແຕ່ກ່ອນຊິລົງນັ້ນກໍລົງອະເວຈີກ່ອນ ໂອ້ ຈັກແມ່ນຈັກພົບຈັກຊາດ ຈັກແມ່ນຈັກກັບຈັກກັນ ທົນທຸກທໍລະມານຢູ່ຫັ້ນບໍ່ຈົບບໍ່ສິ້ນ. ບາບກຳໂຕນັ້ນນະ ກໍຄືຄັນເຮັດບຸນບາດນີ້ ຄັນເຮັດບຸນບາດນີ້ ບຸນໂຕໃດຫຼາຍ ບຸນໂຕນັ້ນຊິປາກົດຂຶ້ນກ່ອນ. ບາດນີ້ບຸນທີ່ຜົນເຮັດໃຫ້ເຫັນຜົນທັນຕາ ຕ້ອງເຮັດບຸນໂຕໃດບາດນີ້? ໜຶ່ງ ຄັນຢາກເຫັນຜົນທັນຕາເລີຍ ຄັນແມ່ນໃສ່ບາດ ໃສ່ບາດໃຫ້ພະທີ່ອອກຈາກນິໂລດສະມາບັດ ບໍ່ເກີນ 7 ມື້ເຫັນເລີຍທັນຕາ. ເພິ່ນນັ່ງສະມາທິເຂົ້ານິໂລດທະຊານ ສັນຍາເວທະຍິຕະນິໂລດ ບຳເພັນພຽນພາວະນາ. ແຕ່ຜູ້ທີ່ຊິເຂົ້ານິໂລດໄດ້ຕ້ອງເປັນອະນາຄາມີ ແລະກະພະອໍລະຫັນ. ຄັນແມ່ນເຮົາມີໂອກາດໄດ້ໃສ່ບຸນ ໃສ່ບາດໃຫ້ເພິ່ນ ຫຼືທຳບຸນກັບເພິ່ນນີ້ ອານິສົງນີ້ບໍ່ຕ້ອງລໍຊາດໜ້າ, ຊາດນີ້ປາກົດເຫັນທັນຕາເລີຍ. ໃນເລື່ອງເລົ່າຫຼາຍໆເລື່ອງ ກະຊິເກີດຂຶ້ນທັນຕາ. ຫຼືຍົກຕົວຢ່າງກະໄດ້, ຍົກຕົວຢ່າງຂອງນາງປັນຈະປາປາ ຫຼືປັນຈະປາປີນະ ຜູ້ມີບາບຫ້າປະການນະ, ເພິ່ນກະມີບຸນຄືກັນ. ເພິ່ນໃສ່ບາດເອົາດິນໜຽວຖິ້ມ ຖິ້ມໃສ່ດ້ວຍໂທສະ ຄວາມໂກດຄວາມແຄ້ນວ່າ ເອົ້າ ເອົາໄປຊະ ວ່າຊັ້ນ, ເຮັດໃຫ້ຫວິດຈາກລຳຄານ. ອານິສົງຂອງການໃຫ້ດິນຫັ້ນແຫຼະ ຈົນພະລາຊາເຈົ້າຟ້າມະຫາກະສັດນີ້ ແຍ່ງກັນນະ ເປັນຕົ້ນໃດ໋ ທຸກທ່ານທຸກຄົນ. ບັດນີ້ຫັ້ນ ເຮົາເຮັດບຸນນີ້ ບາງເທື່ອກຳນີ້ມັນມາແຊກຊ້ອນ ມັນມາບັງ ມັນກໍເລີຍບໍ່ທັນປາກົດຂຶ້ນໃຫ້ເຮົາເຫັນ. ເຮົານີ້ ເຮົາກໍເກັບເອົາ ເກັບເລັກຜະສົມໜ້ອຍ ບໍ່ວ່າຊິເປັນບຸນໜ້ອຍ ຫຼືບຸນຫຼາຍ ບຸນໃຫຍ່ ບຸນກາງກໍຢ່າ ບຸນປະເພດໃດກໍຢ່າ ຄັນຂຶ້ນຊື່ວ່າບຸນກໍເຮັດໄປເລື້ອຍໆ. ແມ້ເຮົາຊິເຮັດກຳກໍຢ່າ ຄັນກຳໜັກກໍຊິ ກຳນັ້ນຊິປາກົດຂຶ້ນ. ບາງຄົນກໍເລີຍເປັນບາດນີ້ ບາງຄົນກໍເລີຍເຈັບເປັນເອັນອຸ່ນ ມາຟັງເທດຟັງທຳ ມາປະຕິບັດທຳ ຮັກສາສິນ ກັບໄປແລ້ວ ບາງຄົນນີ້ມາແຕ່ໄກ ກັບມາເຮັດບຸນນີ້ ກັບໄປບາດນີ້ລົດລົງກໍມີ ຂາກຸດແຂນຂາດ ໄດ້ຜ່າຕັດກໍມີ ເປັນນັ້ນເປັນນີ້. ນັ້ນສະແດງວ່າເຮົາມີບຸນແລ້ວ. ມີບຸນໂຕໃດ? ເປັນຫຍັງຄືວ່າມີບຸນ ຄືໄດ້ຖືກຜ່າຕັດ? ເປັນຫຍັງຄືຕ້ອງໄດ້ລົດລົງ? ເອົ້າ ເຂົາມາເອົາຫັ້ນເນາະ ເຂົາມາທວງບຸນເຂົາ. ເໝືອນກັບເຮົາຂ້າມພົບຂ້າມຊາດມານີ້ ຈັກຕາຍເກີດຕາຍເກີດນີ້ ເຮົາຕິດໜີ້ເຂົາຕັ້ງແຕ່ອະດີດຕະຊາດ. ບາດນີ້ເມື່ອເຮົາມີບຸນແລ້ວນີ້ ສ່ວນມາກຄົນມີບຸນນີ້ຊິເກີດ ເຂົາກໍເລີຍບອກວ່າຫ້າມ ເວລາສ້າງນັ້ນສ້າງນີ້ນີ້ ໃຫ້ໄປຢູ່ໝ່ອງອື່ນ ເພິ່ນວ່າ. ເປັນຫຍັງບໍ? ດຽວມັນຊິຕາຍເລັວ ເຂົາຊິມາເອົາ. ນັ້ນເດ ມັນເລີຍເປັນເຫດນຳມາ. ທີ່ຈິງແລ້ວມັນກໍໜີຄວາມຕາຍບໍ່ໄດ້ດອກ ໄປຢູ່ໃສກໍຕາຍຄືເກົ່າ ຄັນຊິໄປຢູ່ໃສນະ. ແຕ່ວ່າຫັ້ນ ເພິ່ນກໍ ຄົນໂບລານກໍເຊື່ອນັ້ນ ສ້າງໂບດກໍຢ່າ ສ້າງວິຫານກໍຢ່າ ສ້າງອີ່ຫຍັງກໍຢ່າ ບໍ່ໃຫ້ຢູ່ວັດພາຍໃນ 1 ປີ ໜີໄປ. ເພາະວ່າຫຍັງ? ເຂົາຊິມາເອົາ. ທີ່ຈິງແລ້ວ ຄັນແມ່ນອາດຕະມາວ່າ ຄັນຕາຍໂລດແຮ່ງດີ. ເປັນຫຍັງບໍ? ເຮົາບໍ່ຕ້ອງມາທົນທຸກທໍລະມານໃນໂລກມະນຸດນີ້ ເຈັບເປັນເອັນອຸ່ນ ເປັນນັ້ນເປັນນີ້ ສາລະພັດໂລກໄພຕ່າງໆ. ຄັນແມ່ນຕາຍໄປ ເຮົາກໍບໍ່ລົງນະລົກແນ່ນອນ. ເຮົາໄປສະເຫວີຍຢູ່ໃນທິບພະຍະສົມບັດ ຫຼື ວິມານອັນເປັນທິບພຸ້ນ. ອັນນັ້ນກໍຊິສຸກກວ່າໂລກມະນຸດນີ້ຕັ້ງຫຼາຍເທົ່າ. ໂລກມະນຸດເຮົານີ້ມີຄວາມແກ່ ຄວາມເຈັບ ຄວາມຕາຍ ຄວາມຊະລາ ໂອ້ຍ ບໍ່ຈົບບໍ່ສິ້ນ. ບໍ່ໄດ້ກິນເຂົ້າກໍຫິວ ກໍເອີ້ນວ່າໂລກຫິວ ແລ້ວກໍເປັນໂລກຢູ່ຕະຫຼອດເວລາ. ອຸດຈາລະປັດສາວະກໍເປັນໂລກ ໂລກຂອງໃຜ? ໂລກຂອງກາຍ ໂລກຂອງກາຍເຮົາ. ມັນກໍເລີຍໂລກຢູ່ເນືອງໆຢູ່ຕະຫຼອດເວລາ ໂລກໄພຂອງເຮົາ ຢູ່ໃນຮ່າງກາຍຂອງເຮົານີ້ ທຸກທ່ານທຸກຄົນ. ດັ່ງນັ້ນແລ້ວ ບາດນີ້ ທີ່ມາ ອາດຕະມາເວົ້າປັນຟັງຈັ່ງຊີ້ນີ້ ຄືບໍ່ແມ່ນວ່າຢາກໃຫ້ຕາຍໄດ໋. ໝາຍຄວາມວ່ານີ້ ບາງເທື່ອກຳນີ້ມັນແຊກຊ້ອນ ບຸນ ຄັນບຸນເຮົາມີ ບາງເທື່ອເຂົາກໍມາທວງ. ເຊກເຊັ່ນວ່າ ເໝືອນກັບເຮົາຖືກເລກລົດຕະລີ ຖືກເລກ ຖືກເລກນີ້ ຄັນແມ່ນເຈົ້າໜີ້ລາຍໃຫຍ່ ຄັນແມ່ນເຈົ້າໜີ້ລາຍໃຫຍ່ນີ້ ຊິເຮັດຈັ່ງໃດບໍ? ເຂົາກໍຊິຟ້າວມາທວງກ່ອນໝູ່. ເປັນຫຍັງບໍ? ຢ້ານເຈົ້າໜີ້ລາຍນ້ອຍ ເຂົາມາເອົາເບິດກ່ອນ ໃນຊ່ວງທີ່ເຮົາໄດ້ເງິນ. ເຈົ້າໜີ້ລາຍໃຫຍ່ເຂົາກໍຊິມາທວງເອົາ ເພາະວ່າຢ້ານເບິດກ່ອນ. ເຮົາເຮັດບຸນນີ້ຄືກັນ ຄັນເຮົາເຮັດບຸນໄປ ເຮັດໄປເລື້ອຍໆນີ້ ເປັນນັ້ນເປັນນີ້ກໍບໍ່ເປັນຫຍັງ ກໍຖືວ່າເຮົາຊົດໃຊ້ກຳເຂົາ ກໍແທນກຳເຂົາ. ເຮົາຕາຍເກີດຕາຍເກີດມານີ້ ຈັກແມ່ນຈັກພົບຈັກຊາດ ເປັນນັ້ນເປັນນີ້ ມັນບໍ່ມີເຫດບັງເອີນຈັກຢ່າງ. ຖືກຜ່າຕັດກໍຍ້ອນໄປເຮັດເຂົາມາ ຂາກຸດແຂນຂາດກໍຍ້ອນໄປເຮັດເຂົາມາ. ມັນບໍ່ມີອີ່ຫຍັງເປັນເລື່ອງບັງເອີນທັງສິ້ນໃດ໋ ທຸກທ່ານທຸກຄົນ. ມັນກໍລ້ວນມີເຫດມີປັດໄຈມາ. ເມື່ອມັນເກີດຂຶ້ນ ເຮົາຕ້ອງຍອມຮັບບາດນີ້. ເມື່ອມັນເກີດຂຶ້ນແລ້ວ ເຮົາຕ້ອງຍອມຮັບໃຫ້ມັນໄດ້. ບາດນີ້ເມື່ອເຮົາເຮັດໄປຈັ່ງຊີ້ນີ້ ບາງເທື່ອນີ້ ກຳນີ້ມັນສະຫຼັບຊັບຊ້ອນ ມັນສະຫຼັບຊັບຊ້ອນ ສັບໄປວຽນມາ ເປັນນັ້ນເປັນນີ້ ວຽນໄປວຽນມາ. ບາງຄົນກໍເລີຍຊິບໍ່ເຂົ້າໃຈວ່າ ບາບນີ້ມັນມີແທ້ບໍ່? ບຸນນີ້ມັນມີແທ້ບໍ່? ມັນເປັນຫຍັງຄືບໍ່ປາກົດຂຶ້ນ? ຍົກຕົວຢ່າງເລື່ອງໜຶ່ງຊິເວົ້າໃຫ້ຟັງກໍໄດ້. ກໍຊິໃຊ້ເວລາບໍ່ດົນ ຄັນເວົ້າຫຼາຍດຽວເຫງົານອນ. ກໍຊິເຫງົານອນແລ້ວບໍ່ແມ່ອອກ ອົດເອົາເດີ. ກໍຊິເວົ້າເລື່ອງໜຶ່ງ ເລື່ອງນີ້ຈົບກ່ອນຊະ. ເລື່ອງນີ້ນີ້ ມີເມືອງເມືອງໜຶ່ງ ເຂົາເອີ້ນວ່າເມືອງວິເທຫະລັດ ມີພະເຈົ້າ ເຈົ້າເມືອງນີ້ຊື່ວ່າພະເຈົ້າອັງຄະຕິລາດ. ມີລູກສາວຜູ້ໜຶ່ງຊື່ວ່າລຸຈິລາຊະກັນຍາ. ມີເສນາອາມາດກໍຫຼາຍ, ໜຶ່ງໃນນັ້ນຊື່ວ່າອະນາລະອາມາດ. ເມືອງວິເທຫະລັດນີ້ປົກຄອງດ້ວຍພະເຈົ້າອັງຄະຕິລາດນີ້ປົກຄອງຢູ່. ຜະເອີນວ່າມື້ໜຶ່ງ ເຂົາເອີ້ນວ່າເປັນມື້ພະຈັນເຕັມດວງ, ເພິ່ນກໍເລີຍຖາມເສນາອາມາດໄພ່ຟ້າປະຊາວາດ ໄພ່ຟ້າປະຊາລາດ ບອກວ່ານີ້ ມື້ພະຈັນເຕັມດວງນີ້ ເຮົາຄວນຊິເຮັດຫຍັງດີ? ເພິ່ນວ່າ. ອຳມາດຜູ້ໜຶ່ງກໍເລີຍຍົກມືຂຶ້ນ. ອຳມາດຜູ້ໜຶ່ງນີ້ກໍເລີຍຍົກມືຂຶ້ນ, ຍົກມືຂຶ້ນບອກວ່າ ຜູ້ຂ້ານີ້ ບອກວ່ານີ້ ຄວນທີ່ຊິເສບຫໍຫຼໍ້ກາມ, ຊື່ວ່າຄວາມສຸກທັງຫຼາຍທັງມວນ ຍິງງາມເມືອງທັງຫຼາຍນີ້ ຢູ່ໃນແວ່ນແຄວ້ນ ຫຼື ໄພ່ຟ້າປະຊາລາດເຮົານີ້ ເຮົາຄວນທີ່ຊິເສບຫໍລໍກາມອີ່ຫຍັງຕ່າງໆ ຍິງງາມເມືອງກໍໄປເອົາມາ ເອົາມານອນນຳ ວ່າຊັ້ນ. ອຳມາດຜູ້ໜຶ່ງກໍເລີຍຍົກມືຂຶ້ນ ບອກວ່າ ໂອ້ຍ ວ່າຊັ້ນ ຜູ້ຂ້າວ່າເຮົາເຮັດແບບນີ້ ເຮົາກໍເຄີຍເຮັດແລ້ວ. ຜູ້ຂ້າວ່ານີ້ ຫຼື ໝ່ອມສັນວ່ານີ້ ເຮົານີ້ຄວນທີ່ຊິໄປສູ້ລົບທັບຈັບເສິກ ໝາຍເຖິງວ່າໄປຕີແວ່ນແຄວ້ນຕ່າງໆ ຍົກພະຍຸຫະແສນຍາກອນອັນກຽງໄກ ໄປຕີຍັງເມືອງຕ່າງໆ ເມືອງນັ້ນໃຫ້ເຂົາລົ້ມສະຫຼາຍໄປ ເຂົາກໍຊິມາເປັນເມືອງຂຶ້ນຂອງເຮົາ ເຮົາກໍຊິປົກຄອງເຂົາໄດ້ ວ່າຊັ້ນ. ອຳມາດຜູ້ໜຶ່ງກໍເລີຍຍົກມືຂຶ້ນ ໝ່ອມສັນວ່ານີ້ ການຂ້າ ຫຼື ການສູ້ລົບທັບຈັບເສິກນີ້ ມາເຮົາບໍ່ຄວນເຮັດແລ້ວ. ຊ່ວງນີ້ຜູ້ໃດກໍບໍ່ຢາກພາກລູກພາກເມຍໄປ ເພິ່ນວ່າ ຜູ້ໃດກໍບໍ່ຢາກພາກໄປ. ຊ່ວງນີ້ເຂົາຄວນທີ່ຊິໄດ້ຮັບການພັກຜ່ອນ ວ່າຊັ້ນ. ເຮົາບໍ່ຄວນໄປເຮັດຈັ່ງຊັ້ນແລ້ວ ວ່າຊັ້ນ ຜູ້ໃດກໍເມື່ອຍ ເພິ່ນວ່າ. ຜູ້ຂ້າວ່າໃນມື້ສະເຫວີຍ ຫຼື ມາຄະເລີກພະຈັນເຕັມດວງນີ້ ຜູ້ຂ້າວ່ານີ້ ເຮົາຄວນທີ່ຊິຟັງເທດຟັງທຳ ວ່າຊັ້ນ. ບາດນີ້ ຄັນເຮົາຊິຟັງເທດຟັງທຳ ແລ້ວຊິໄປຟັງຢູ່ໃສ? ພະເຈົ້າອັງຄະຕິລາດວ່າ ໃນແວ່ນແຄວ້ນເມືອງວິເທຫະລັດເຮົາ ມີອາເຈລົກຜູ້ໜຶ່ງ ຄົນນີ້ໃຫ້ການສັກກາລະບູຊາກາບໄຫວ້ສັນລະເສີນຍໍຍ້ອງເປັນທີ່ຕັ້ງ ເພິ່ນສອນເລື່ອງສິນເລື່ອງທຳເປັນຢ່າງດີ ວ່າຊັ້ນ. ໃນເມື່ອເຮົາເຮັດຈັ່ງຊັ້ນແລ້ວ ເຮົາຄວນທີ່ຊິໄປຫາເພິ່ນຊະ ວ່າຊັ້ນ ໄປຟັງເທດຟັງທຳນຳເພິ່ນ. ເພິ່ນກໍເລີຍຮູ້ຈັກຈັ່ງຊັ້ນແລ້ວ ພາກັນໄປ ຂົນເສນາອຳມາດໄປ ກັບໄພ່ຟ້າປະຊາລາດ ໄປຟັງເທດຟັງທຳຈາກອາເຈລົກກັດສະປະໃນເມືອງເພິ່ນ. ບາດນີ້ເພິ່ນກໍເລີຍເມື່ອໄປຮອດ ເພິ່ນກໍເລີຍຖາມ ທ່ານ ວ່າຊັ້ນ ເຂົາວ່າບາບນີ້ມັນມີ ບຸນນີ້ມັນມີ ນະລົກນີ້ມີ ສະຫວັນນີ້ມີ ນີ້ມັນມີແທ້ບໍ່? ໄດ້ຍິນແຕ່ສະມະນະພາມເຂົາເວົ້າວ່າບາບມີ ບຸນມີ ນະລົກມີ ສະຫວັນມີ. ຜູ້ຂ້ານີ້ຈັກຊິເຊື່ອຄືບໍ່ເຊື່ອ ແຕ່ໄດ້ຍິນແຕ່ລູກສາວເວົ້າ ຊື່ວ່າລຸຈິລາຊະກັນຍາ ມີແຕ່ສອນບອກໃຫ້ພໍ່ເຮັດທານຢູ່ເປັນປະຈຳ ທານແກ່ສະມະນະພາມ ຫຼື ຖືສິນອຸໂບສົດໃນວັນພະວັນສິນ ມື້ 15 ຄ່ຳ ມື້ 8 ຄ່ຳນີ້ ມີລູກສາວນີ້ບອກໃຫ້ເຮັດປະຈຳ. ຜູ້ຂ້ານີ້ ໝ່ອມສັນນີ້ ກໍເລີຍມາຖາມທ່ານວ່າຊັ້ນ. ອາເຈລົກພັດເປັນມິດສາທິດຖິ ຍາດໂຍມທັງຫຼາຍ ເພິ່ນກໍເລີຍບອກວ່າ ໂອ້ຍ ມະຫາບໍພິດລາຊະສົມພານເອີຍ ວ່າຊັ້ນ ຢ່າໄປເຊື່ອ ບຸກຄົນເຂົາເວົ້າຈັ່ງຊີ້ນີ້ ມັນບໍ່ເປັນຕາເຊື່ອດອກ. ຊື່ວ່າຄວາມສຸກທັງຫຼາຍທັງມວນນີ້ ຄວາມສຸກທັງຫຼາຍທັງມວນນີ້ ເຮົາຄວນທີ່ຊິເອົາເລີຍ ຕັ້ງແຕ່ເຮົາຍັງເປັນຄົນນີ້ ຍັງເປັນມະນຸດນີ້. ຄັນຢາກເສບຫໍລໍກາມ ເອົາມັນຄັກໆໂລດ ວ່າຊັ້ນ. ບາບນີ້ບໍ່ມີດອກ ບຸນນີ້ບໍ່ມີດອກ ນະລົກນີ້ມັນບໍ່ມີດອກ ສະຫວັນນີ້ມັນບໍ່ມີດອກ. ເຮັດໄປເລື້ອຍໆ ຈົນຮອດ 84 ກັບ. ເມື່ອຮອດ 84 ກັບແລ້ວ ຍັງຊິເຂົ້າສູ່ມັກຜົນນິບພານ ວ່າຊັ້ນ. ເໝືອນກັບເຮືອໃຫຍ່ລາກເຮືອນ້ອຍມາຊັ້ນນັ້ນ ເພິ່ນວ່າ. ໂອ້ ວ່າຊັ້ນ. ພະເຈົ້າອັງຄະຕິລາດກໍເລີຍວ່າ ໂອ້ ໜ້າຊິເປັນຈັ່ງຊັ້ນເນາະ. ອີກບໍ່ດົນບາດນີ້ ອີກບໍ່ດົນ ອະນາລະອຳມາດເພິ່ນກໍເລີຍເວົ້າຂຶ້ນ ແມ່ນຢູ່ດອກ ວ່າຊັ້ນ. ເປັນຫຍັງຄືວ່າແມ່ນຢູ່ດອກ? ຜູ້ຂ້ານີ້ລະລຶກໄດ້ ລະລຶກຊາດນີ້ໄດ້ຢູ່ຊາດໜຶ່ງ. ເປັນຫຍັງບໍ? ວ່າບຸນບໍ່ມີ ບາບບໍ່ມີ. ຊາດກ່ອນຜູ້ຂ້າລະລຶກໄດ້ນີ້ ໄດ້ວ່າຊາດກ່ອນຜູ້ຂ້ານີ້ເປັນລູກຂອງເສດຖີ. ເມື່ອເປັນລູກຂອງເສດຖີແລ້ວ ເສບຫໍລໍກາມ ຍິງງາມເມືອງທັງຫຼາຍ ຜູ້ງາມທັງຫຼາຍນີ້ ເຮັດຜິດສິນຢູ່ເປັນປະຈຳ ເພິ່ນວ່າ. ຜິດສິນຫຍັງ? ຜິດສິນຂໍ້ທີ 3 ກາເມສຸມິດສາຈາລາ ຄື ຄືການຜິດລູກຜິດເມຍຢູ່ນີ້ເປັນປະຈຳວ່າຊັ້ນ. ຄັນວ່າບຸນນີ້ມີຈິງ ຄັນວ່າບາບນີ້ມີຈິງ ຜູ້ຂ້າມາເກີດຊາດນີ້ ເປັນຫຍັງຜູ້ຂ້າຄືບໍ່ເປັນຄົນທຸກຄົນຍາກ ຄົນຕະກຸນຈັນທານ ຫຼືຄັນບໍ່ຕົກນະລົກລົງໄປ ເປັນຫຍັງຜູ້ຂ້າຄືໄດ້ມາເປັນຮອດເສນາອຳມາດຂອງພະເຈົ້າອັງຄະຕິລາດພຸ້ນວ່າຊັ້ນ. ຜູ້ຂ້ານີ້ກໍເລີຍເຊື່ອວ່າບາບນີ້ມັນບໍ່ມີ ບຸນນີ້ມັນບໍ່ມີດອກວ່າຊັ້ນ ຢ່າໄປເຊື່ອວ່າຊັ້ນ ແມ່ນດັ່ງຄວາມອະເຈລົກກັດສະປະນະເວົ້າວ່າຊັ້ນ. ໂອ້ຍ ວ່າຊັ້ນ ເມື່ອອະນາລະອຳມາດເພິ່ນເວົ້າຈັ່ງຊັ້ນແລ້ວ ວິສາກະຄົນຍາກໄຮ້ ຄືຄົນທຸກຄົນຍາກ ເພິ່ນກໍເລີຍເວົ້າຂຶ້ນ ໂອ້ຍ ໄຫ້ນຳວິສາກະນີ້ ນ້ຳຕານອງໜ້າ ແມ່ນຢູ່ດອກວ່າຊັ້ນ ເພິ່ນວ່າ ທັງໄຫ້ທັງເສີບຂີ້ມູກ ແມ່ນຢູ່ດອກ. ເປັນຫຍັງຄືວ່າຈັ່ງຊັ້ນບໍ? ຜູ້ຂ້ານີ້ຄືກັນ ຢ່າວ່າແຕ່ທ່ານລະລຶກຊາດໄດ້ ຜູ້ຂ້ານີ້ຊາດກ່ອນ ຜູ້ຂ້າກໍລະລຶກຊາດໄດ້ວ່າຊັ້ນ. ຊາດກ່ອນນີ້ຜູ້ຂ້າເປັນຄົນໃຫ້ທານ ຮັກສາສິນ ປະພຶດທຳຢູ່ເປັນປະຈຳ. ຂຶ້ນຊື່ວ່າໃຫ້ທານນີ້ໃຫ້ເບິດ. ຍາຄູຍາຊາມາບອກວ່າ ທານເດີ ຍັງຊິໄດ້ບຸນ, ຮັກສາສິນເດີ ຍັງຊິໄດ້ບຸນ, ພາວະນາເດີ ຍັງຊິໄດ້ບຸນ. ຄັນວ່າບຸນນີ້ມີແທ້ ຜູ້ຂ້າມາເກີດຊາດນີ້ເປັນຫຍັງຜູ້ຂ້າຄືເປັນຄົນທຸກຄົນຍາກ ຄົນຕະກຸນຈັນທານ? ເພາະວ່າຊາດທີ່ແລ້ວຜູ້ຂ້າກໍລະລຶກໄດ້ຢູ່ວ່າຊັ້ນ. ນັ້ນໃດ ຂອງເຮົານີ້ມີຢູ່ບໍ່? ເຮົາຄິດຈັ່ງຊີ້ ມີຢູ່ບໍ່ລະ? ເຮັດບຸນເປັນຫຍັງຄືບໍ່ໄດ້ບຸນຈັກເທື່ອ? ເປັນຫຍັງບາງເທື່ອມາໄດ້ບາບນຳແທ້ ບາງເທື່ອນະ ຂອງເຮົານະ. ບາດນີ້ຫັ້ນ ພໍ່ເພິ່ນກໍເລີຍເວົ້າ ຫຼືເຈົ້າຟ້າມະຫາກະສັດ ພະເຈົ້າອັງຄະຕິລາດນະ ກໍເລີຍວ່າ ໂອ້ຍ ວ່າຊັ້ນ ເຮົານີ້ໄປຫຼົງເຊື່ອລູກເຮົາມາແຕ່ດົນ ຊື່ວ່າລຸຈິລາຊະກັນຍາ ເຊື່ອມາແຕ່ດົນ ບາດນີ້ແລ້ວ ວ່າຊັ້ນ ເຮົາຊິເຊົາຮັກສາສິນແປດ ບາດນີ້ແຫຼະ ເຮົາຊິເຊົາຟັງເທດຟັງທຳ ຊື່ວ່າຄວາມສຸກທັງຫຼາຍທັງມວນ ເຮົາຊິເອົາໃຫ້ເບິດ ຍິງງາມເມືອງໃນແວ່ນແຄວ້ນ ໄພ່ຟ້າປະຊາລາດເຮົານີ້ ເຮົາຊິເອົາ ວ່າຊັ້ນ. ກັບໄປແລ້ວ ມື້ວັນພະວັນສິນມື້ໜ້າ ຈາກທີ່ເຄີຍຮັກສາສິນ ຈາກທີ່ເຄີຍຮັກສາສິນຮັກສາທຳ ເຮັດຈັ່ງໃດບາດນີ້? ເສບຫໍລໍກາມ ເອົາຍິງງາມເມືອງມານອນນຳ ຜິດສິນຂໍ້ສາມ ກາເມສຸມິດສາຈາລາ. ຜະເອີນວ່າມື້ນັ້ນລູກສາວເພິ່ນມາຂໍເງິນພໍ່ ລູກສາວນີ້ຊື່ວ່າລຸຈິລາຊະກັນຍານີ້ມາຂໍເງິນພໍ່ ພັດໄປເຫັນພໍ່ນອນນຳກັນກັບຍິງງາມເມືອງ ຫຼືສາວງາມທັງຫຼາຍໃນແວ່ນແຄວ້ນນີ້. ເພິ່ນກໍເລີຍເສຍອົກເສຍໃຈ ອີ່ພໍ່ ວ່າຊັ້ນ ເປັນຫຍັງເຈົ້າຄືມາເຮັດຈັ່ງຊີ້? ແຕ່ກ່ອນເຈົ້າເຄີຍຮັກສາສິນຮັກສາທຳຢູ່ເປັນປະຈຳ ເປັນຫຍັງ ວ່າຊັ້ນ ມາເທື່ອນີ້ ມາສິນນີ້ ເປັນຫຍັງເຈົ້າຄືໄປຫາເສບຫໍລໍກາມ ຄວາມສຸກທັງຫຼາຍທັງມວນ ເຈົ້າຄືໄປຫາເຮັດ ວ່າຊັ້ນ. ພໍ່ເພິ່ນກໍເລີຍເວົ້າປັນຟັງ ບອກວ່ານີ້ ພໍ່ນີ້ໄປມາແລ້ວ. ໄປໃສ? ພໍ່ໄປຟັງທຳຈາກອະເຈລົກກັດສະປະມາແລ້ວ. ເພິ່ນບອກວ່ານີ້ ເຮັດບຸນນີ້ມັນບໍ່ໄດ້ບຸນດອກ, ເຮັດບາບມັນກໍບໍ່ໄດ້ບາບດອກ. ເມື່ອຄວາມສຸກທັງຫຼາຍທັງມວນນີ້ ເຮົາຄວນທີ່ຊິເສບໃຫ້ມັນຄັກໆ ຈົນຮອດ 84 ກັບ ແລ້ວກໍເຮົາຊິເຂົ້າສູ່ມັກຜົນນິບພານ ເໝືອນເຮືອໃຫຍ່ລາກເຮືອເລັກມາສັນນັ້ນ ເພິ່ນວ່າ. ແລະກະອີກຢ່າງ ພໍ່ກໍໄດ້ໄປຟັງຄົນລະລຶກຊາດໄດ້ ບໍ່ວ່າຊິເປັນອະນາລະອຳມາດ ຫຼືວິສາກະຄົນຍາກໄຮ້. ອະນາລະອຳມາດນີ້ ເພິ່ນກໍເວົ້າຂຶ້ນ ເພິ່ນວ່າເພິ່ນລະລຶກຊາດໄດ້ ລະລຶກຊາດທີ່ແລ້ວເພິ່ນເສບຫໍລໍກາມ ມາເກີດຊາດນີ້ ຄັນວ່າບາບມີ ເປັນຫຍັງເພິ່ນຄືໄດ້ມາເກີດເປັນຮອດອຳມາດ ເສນາອຳມາດໃນແວ່ນແຄວ້ນເຮົາ? ແລະກະວິສາກະຄົນຍາກໄຮ້ ເພິ່ນກໍລະລຶກຊາດໄດ້ວ່າຊັ້ນ. ເພິ່ນລະລຶກຊາດໄດ້ໃນຊາດທີ່ແລ້ວ ເພິ່ນລະລຶກຊາດໄດ້ວ່າແຕ່ກ່ອນເພິ່ນໃຫ້ທານຮັກສາສິນຢູ່ເປັນປະຈຳ ຟັງເທດຟັງທຳຢູ່ເປັນປະຈຳ. ຄັນວ່າບຸນມີມາເກີດຊາດນີ້ ເປັນຫຍັງເພິ່ນຄືເປັນຄົນທຸກຄົນຍາກ ພ້ອມທັງນ້ຳຕານອງໜ້າໄຫ້ຢູ່ ເສີບຂີ້ມູກຢູ່ວ່າຊັ້ນ. ເພິ່ນກໍເລີຍເຫຼືອອົກເຫຼືອໃຈ ເພິ່ນວ່າ. ດັ່ງນັ້ນແລ້ວລູກນະຢ່າໄປເຊື່ອເຖາະ ຢ່າໄປເຊື່ອກໍສະມະນະພາມນະ ຄວນທີ່ຊິເຊື່ອອະເຈລົກກັດສະປະ ວ່າຊັ້ນ. ລູກໄດ້ຍິນພໍ່ເວົ້າຈັ່ງຊັ້ນແລ້ວໄຫ້ ວ່າຊັ້ນ ນ້ຳຕານອງໜ້າ. ລູກນາງສາວລຸຈິລາຊະກັນຍານີ້ ໂອ້ຍ ວ່າຊັ້ນ ອີ່ພໍ່ເອີຍ ວ່າຊັ້ນ ເປັນຫຍັງເຈົ້າຄືໄປເຊື່ອຈັ່ງຊັ້ນ ວ່າຊັ້ນ ປາຫຼ້າຫຼືປາແດກ ມັນຕິດໃບຕອງ ໃບຕອງນັ້ນກໍຍ່ອມຕິດກິ່ນມານຳ. ເໝືອນກັບເຊກເຊັ່ນ ເຮົາຄົບຄົນພານ ເຮົາຄົບຄົນພານນີ້ ເຮົາກໍຊິຊົ່ວໄປນຳພານນຳ ຕາມກະບວນອ້ອຍ ລຳຫວານບໍ່ມີເຟື່ອນ ເຄືອເຂົ້າຫໍ່ກອດກ້ຽວ ລຳອ້ອຍພະຕ່າວຂົມ ນັ້ນເດ ມັນເປັນໄປຕາມເຂົາ ວ່າຊັ້ນ ມັນຄືເປັນຈັ່ງຊັ້ນ ວ່າຊັ້ນ. ຢ່າໄປເຊື່ອ ຢ່າວ່າແຕ່ວ່າອະນາລະອຳມາດເລີຍ ທີ່ລະລຶກຊາດໄດ້ແຄ່ຊາດດຽວ. ຢ່າວ່າແຕ່ວີສະກະຄົນຍາກໄຮ້ເລີຍ ລະລຶກຊາດໄດ້ຊາດດຽວເທົ່ານັ້ນ. ຜູ້ຂ້ານີ້ແຮ່ງລະລຶກໄດ້ຊາດໄດ້ຢູ່ 14 ຊາດ ເພິ່ນວ່າ 14 ຊາດພຸ້ນໃດ໋. ເພິ່ນກໍເລີຍມາເວົ້າປັນພໍ່ຟັງບາດນີ້ ມີມັນຫຍັງແດ່ 14 ຊາດບາດນີ້. ຟັງເດີບາດນີ້ ບາງຄົນຊິລັງເລສົງໄສ ສົງໄສບໍ່ເຂົ້າໃຈໃນບຸນ ບໍ່ເຂົ້າໃຈໃນບາບ ບາງເທື່ອມັນສະຫຼັບຊັບຊ້ອນກັນ. ບາດນີ້ຫັ້ນ ຊາດແລກຜູ້ຂ້າເກີດເປັນລູກເສດຖີ ເປັນຜູ້ຊາຍ ເປັນຄົນມັ່ງມີສີສຸກ. ແຕ່ກ່ອນຜູ້ຂ້າກໍເຮັດຄືຈັ່ງອະນາລະອຳມາດນີ້ລະ ວ່າຊັ້ນ. ເປັນຍິງງາມເມືອງທັງຫຼາຍທັງມວນນີ້ ຜູ້ຂ້າມາເສບຫໍ່ລໍ້ກາມ ເຮັດຜິດສິນຫ້າຢູ່ເປັນປະຈຳ ໂດຍສະເພາະສິນຂໍ້ສາມ ເຂົາເອີ້ນວ່າກາເມສຸມິດສາຈາລາ ເຮັດຜິດລູກຜິດເມຍຢູ່ເປັນປະຈຳ. ເມື່ອຜູ້ຂ້າຕາຍໄປ ຜູ້ຂ້າຕາຍໄປກໍມາເກີດເປັນຄົນບາດນີ້ ຊາດທີສອງ. ຊາດທີສອງນີ້ ຜູ້ຂ້າມາເກີດເປັນຄົນໃນຕະກູນຂອງເສດຖີທີ່ເປັນສຳມາທິດຖິ. ເມື່ອເປັນສຳມາທິດຖິແລ້ວ ເພິ່ນກະ ພໍ່ແມ່ນີ້ກະສອນຕັ້ງແຕ່ຍັງນ້ອຍ ສອນໃຫ້ທານ ຮັກສາສິນ ປະພຶດທຳ ຟັງເທດຟັງທຳຢູ່ເປັນປະຈຳວ່າຊັ້ນ. ກະເຮັດຕາມພໍ່ແມ່ມາຢູ່ເປັນປະຈຳຢູ່ຕະຫຼອດວ່າຊັ້ນ. ຜູ້ຂ້າຕາຍໄປຈາກຊາດທີສອງ ໄປຕົກໃນນະລົກ ຊື່ວ່າໂລລຸວະນະລົກ. ນັ້ນ ເຮົາຊິເຫັນໄດ້ວ່າຊາດແລກ ອີ່ພໍ່ອີ່ແມ່ເຮົາ ຊາດແລກເຮັດຜິດສິນຫ້າ ຊາດທີສອງນີ້ໄປເກີດເປັນລູກສຳມາທິດຖິ, ແຕ່ວ່າຊາດທີສາມພັດໄປເກີດໃນນະລົກ. ຊາດທີສາມນີ້ໄປເກີດໃນນະລົກ ຊື່ວ່າໂລລຸວະນະລົກ. ຜົນຈາກຫຍັງ? ຜົນຈາກການຜິດສິນຂໍ້ທີສາມວ່າຊັ້ນ ກາເມສຸມິດສາຈາລາ. ຕາຍໄປແລ້ວ ຕາຍໄປແລ້ວໄປເກີດໃນນະລົກ ຕຸບປ່ອງຕຸບປ່ອງຢູ່ຫັ້ນ ຖືກກະທະທອງແດງ ທັງເຂົາສຽບ ເຂົາຕີ ເຂົາຂ້າ ປີນຕົ້ນໄມ້ຕົ້ນງິ້ວໜາມ ທັງເຂົາເອົາຫອກແທງ ຂຶ້ນໄປກະຖືກກາໃຫຍ່ສົບເຫຼັກຈິກກິນ. ຄັນລົງມາກະຖືກທັງໝາແດ່ຊິກັດເອົາ ທັງຊິຖືກຫອກນາຍນິລະຍະບານແດ່ວ່າຊັ້ນ. ໂອ້ຍ ວ່າຊັ້ນ ພົ້ນຈາກນະລົກໄປແລ້ວ ເຫັນບໍ່ວ່າຊັ້ນ ອີ່ພໍ່. ຜົນຈາກກຳຂອງຊາດທີແລກ ຊາດໜຶ່ງນັ້ນ ເຮັດໃຫ້ເປັນຜົນນຳມາຊຶ່ງເປັນເຫດຊາດທີສາມ. ເມື່ອຊາດທີສາມນີ້ ຜູ້ຂ້າກະເລີຍໄປຕົກໃນນະລົກ ພົ້ນຈາກນະລົກແລ້ວໄປເກີດ. ບາດນີ້ການເກີດນີ້ ຜູ້ຂ້ານີ້ມາເກີດເປັນງົວ ເກີດເປັນງົວໃດ໋. ຜູ້ຂ້ານີ້ມາເກີດເປັນງົວຄືຊາດທີສີ່. ເມື່ອເປັນງົວແລ້ວພັດເປັນໂຕຜູ້ ເປັນງົວນະ ຖືກເຂົາຕອນຫຳ ຫຳກຸດຫຳຂາດ ນັ້ນໃດ໋. ຊາດທີສີ່ນີ້ ບາດນີ້ພົ້ນຈາກນັ້ນແລ້ວ ຜູ້ຂ້າກໍມາເກີດເປັນລາ. ຊາດທີຫ້ານີ້ ຜູ້ຂ້າມາເກີດເປັນລາ ໃຫ້ໄພ່ຟ້າປະຊາລາດພາກັນຂີ່ຫຼັງຈູງດັງໄປ. ພົ້ນຈາກນັ້ນທັງຕີທັງຂ້າ ແລະກໍຖືກອີກຕອນຫຳວ່າຊັ້ນ ຢ່າງລະ 500 ຢ່າງລະຊາດ. ເບິດຈາກນັ້ນແລ້ວວ່າຊັ້ນ ເບິດຈາກນັ້ນແລ້ວ ຊາດທີຫົກ ຫົກເດ້ເນາະຂ້ານ້ອຍ. ຊາດທີຫົກນີ້ ຜູ້ຂ້າໄດ້ມາເກີດເປັນລິງ ລິງໂຕຜູ້ ລິງໂຕຜູ້ນີ້ເມື່ອເກີດອອກມາແລ້ວ ຫົວໜ້າຝູງ ຈ່າຝູງນີ້ມາກັດຫຳ ກັດອະໄວຍະວະເພດຈົນຂາດວ່າຊັ້ນ ແລະກະຖືກລັງແກຢູ່ເປັນປະຈຳ. ຊາດນັ້ນຜູ້ຂ້າກໍບໍ່ໄດ້ແຜ່ພັນຜະສົມລູກອີກ. ຜົນຂອງບາບກຳອີ່ພໍ່ເອີຍ ວ່າຊັ້ນ. ບາບກຳໂຕໃດ? ບາບກຳຕັ້ງແຕ່ຊາດແລກທີ່ຜູ້ຂ້ານີ້ ຫຼືໝ່ອມฉัນນີ້ຜິດສິນຂໍ້ສາມ ນັ້ນຄືວິບາກກຳຕາມມາພໍ່ເອີຍ. ແຕ່ວ່າກຳແທ້ໆນີ້ໄປໃຊ້ໃນນະລົກ ຊື່ວ່າໂລລຸວະນະລົກໃນຊາດທີສາມນັ້ນ ວ່າຊັ້ນ. ຈົນມາຊາດທີຫົກ ວ່າຊັ້ນ. ພົ້ນຈາກນັ້ນແລ້ວ ກຳນີ້ດີຂຶ້ນມາແດ່ຈັກໜ້ອຍ ເບົາບາງຂຶ້ນມາ ເຮັດໃຫ້ຜູ້ຂ້ານີ້ມາເກີດເປັນຄົນ. ເກີດເປັນຄົນນີ້ຊາດທີເທົ່າໃດແລ້ວຍາຍ? ເຈັດ. ຊາດທີເທົ່າໃດເອົາ? ສອງ ວ່າຊັ້ນ. ຊາດທີເຈັດແລ້ວ. ຊາດທີເຈັດ ເຮັດໃຫ້ຜູ້ຂ້ານີ້ມາເກີດເປັນຄົນ ເປັນຄົນພັດມາເປັນກະເທີຍ. ນັ້ນໃດ ຜູ້ໃດຜິດຂໍ້ສາມນັ້ນ ເປັນກະເທີຍ ເປັນວິບາກກຳອັນເບົາບາງ ເກີດໃຫ້ມາເປັນຄົນ. ຜູ້ຂ້ານີ້ມາເກີດເປັນກະເທີຍ ເຫັນຜູ້ຊາຍຫຼໍ່ໆແດ່ພັດມັກ ບໍ່ໄດ້ລູກໄດ້ເມຍນຳເຂົາ ຍ້ອນບາບກຳໂຕນັ້ນແຫຼະ ວ່າຊັ້ນ. ບາບກຳນີ້ມັນບໍ່ໄດ້ໄປໃສອີ່ພໍ່ເອີຍ ເໝືອນກັບຂີ້ເຖົາ ເພິ່ນວ່າ ຂີ້ເຖົານີ້ປົກຖ່ານໄຟແດງໆໄປ ຖ່ານໄຟແດງນັ້ນທີ່ຮ້ອນແຮງລະອຸນັ້ນກໍບໍ່ໄດ້ໄປໃສ ຖ່ານໄຟນັ້ນກໍຍັງຮ້ອນແດງຢູ່. ແຕ່ຖາມວ່າຄວາມຮ້ອນນັ້ນມັນກໍບໍ່ໄດ້ໄປໃສ ວ່າຊັ້ນ. ເໝືອນເຈກເຊັ່ນຊັບສົມບັດໃນມະຫາທະເລ ໃນມະຫາສະໝຸດ ຊັບສົມບັດນັ້ນກໍຢູ່ໃນທະເລນີ້ ແຕ່ວ່າມະຫາສະໝຸດນີ້ປິດໄວ້ຢູ່. ກຳເຮົາທີ່ເຮັດນີ້ຄືກັນ ອີ່ພໍ່ເອີຍ ມັນຍັງບໍ່ທັນປາກົດຂຶ້ນ. ບາບນີ້ມີ ບຸນນີ້ມີ ວ່ານະລົກນີ້ມີ ສະຫວັນນີ້ມີ ເພິ່ນວ່າ ນະລົກນີ້ມີ ສະຫວັນນີ້ມີ. ບາດນີ້ຜົນປາກົດຂອງບຸນໃນຊາດທີສອງ ທີ່ຜູ້ຂ້າເກີດເປັນສຳມາທິດຖິ ໃນຕະກູນຂອງພໍ່ຂອງແມ່ທີ່ເພິ່ນສອນບອກກ່າວຕັກເຕືອນໃຫ້ພາກັນທານ ໃຫ້ພາກັນຮັກສາສິນ ໃຫ້ພາກັນປະພຶດທຳນີ້ ເມື່ອເປັນຜົນອອກມາໃນຊາດທີສອງ ເຮັດໃຫ້ຜູ້ຂ້ານີ້ມີອານິສົງ ໄດ້ໄປເກີດໃນສະຫວັນຊັ້ນຟ້າ ຕາຍເກີດ ຕາຍເກີດຢູ່ອີກເຈັດຊາດໃນສະຫວັນ ເພິ່ນວ່າລວມກັນແລ້ວໃດ ເຈັດ ເຈັດເປັນ 14 ຕາຍເກີດ ຕາຍເກີດ ວ່າຊັ້ນ ຢູ່ອີກເຈັດຊາດ ມາຊາດສຸດທ້າຍ ອີ່ພໍ່ເອີຍ ວ່າຊັ້ນ ມາຊາດສຸດທ້າຍ ຜູ້ຂ້ານີ້ໄດ້ມາເກີດເປັນແມ່ຍິງ ແມ່ຍິງນີ້ເປັນແມ່ຍິງທີ່ບໍ່ມີຜົວ ຖືພົມມະຈັນ ຊື່ວ່າໂກມາລິພົມມະຈັນ ຖືພົມມະຈັນແບບບໍ່ເອົາຜົວ ເພື່ອຊິໜີຈາກການວຽນວ່າຍຕາຍເກີດ ອອກຈາກວັດຕະສົງສານນີ້. ດັ່ງນັ້ນແລ້ວສະເດັດພໍ່ເອີຍ ເພິ່ນວ່າ ດັ່ງນັ້ນແລ້ວນີ້ ເຮົາຄວນທີ່ເຊື່ອວ່າບາບນີ້ມັນມີ ແຕ່ມັນຍັງບໍ່ທັນປາກົດ, ບຸນນີ້ມັນກໍມີຄືກັນ ແຕ່ຍັງບໍ່ທັນປາກົດ, ແຕ່ຫາກມັນເຖິງເວລາ ມັນຊິປາກົດເກີດຂຶ້ນມາທັນທີ. ສະເດັດພໍ່ຢ່າໄປເຊື່ອວີສະກະຄົນຍາກໄຮ້, ຢ່າໄປເຊື່ອອະເຈໂລກກັດສະປະ, ຢ່າໄປເຊື່ອອະນາລະອຳມາດ. ຊຸມນີ້ແລ້ວເຂົາລະລຶກໄດ້ແຄ່ຊາດດຽວ, ສ່ວນໝ່ອມສັນລະລຶກໄດ້ແຄ່ 14 15 ຊາດພຸ້ນ ວ່າຊັ້ນ. ເໝືອນກັບປາເນົ່າປາລາທີ່ຕິດໃບຕອງມາຊັ້ນໃດ, ໃບຕອງນັ້ນກໍຍ່ອມເນົ່າໄປຊັ້ນນັ້ນ ສະເດັດພໍ່ເອີຍ ວ່າຊັ້ນ. ພໍ່ເພິ່ນໄດ້ຍິນຈັ່ງຊັ້ນລະ ໂອ້ຍ ວ່າຊັ້ນ ລູກເຮົານີ້ມາດີແທ້ ມາແສນປະເສີດຄັກແທ້ ວ່າຊັ້ນ. ລູກເຮົານີ້ມາດີຄັກມາດີແນ່ແທ້, ດຶງພໍ່ ເໝືອນກັບດຶງພໍ່ກັນນີ້ຂຶ້ນສູ່ສະຫວັນໄດ໋, ດຶງພໍ່ເດ້ບາດ, ດຶງພໍ່ນີ້ຂຶ້ນສູ່ສະຫວັນ ໝາຍຄວາມວ່າ ເໝືອນກັບຊີ້ທາງບອກ ອອກບອກທາງໃຫ້ຖືກ, ເໝືອນກັບຂອງທີ່ຂວ້ຳນີ້ກໍກາຍເປັນຫງາຍ, ເໝືອນຈຸດປະທີບໂຄມໄຟໃນທີ່ມືດ ຫຼືເໝືອນບອກທາງແກ່ຄົນທີ່ເດີນທາງຜິດ. ລູກນີ້ຄືມາປະເສີດຄັກແທ້ ວ່າຊັ້ນ. ຫຼັງຈາກນັ້ນແລ້ວ ພະເຈົ້າອັງຄະຕິລາດ ເພິ່ນກໍເລີຍເຊື່ອມາວ່າບາບນີ້ບຸນນີ້ມີແທ້. ເຮົາກໍເລີຍມາດຶງບາດ ດຶງໃນຍ້ອນຂອງເຮົາວ່າ ເປັນຫຍັງເຮັດບຸນຄືບໍ່ໄດ້ບຸນຈັກເທື່ອ? ຍັງບໍ່ທັນເຖິງເວລາ. ເມື່ອມັນເຖິງເວລາ ມັນຊິປາກົດຂຶ້ນ. ບາບຄືກັນ ກໍຍັງບໍ່ເຖິງເວລາ ເຮັດອັນໃດກໍໄດ້ອັນນັ້ນ. ດັ່ງສຸພາສິດເພິ່ນບອກວ່າ ຍາທິສັງວະປະເຕພີຊັງ ຕາທິສັງວະປະເຕພະລັງ ກັນລະຍານະກາລີກັນລະຍານັງ ປາປະກາລີຈະປາປະກັງ. ບຸກຄົນຫວ່ານພືດເຊັ່ນໃດ ຍ່ອມໄດ້ຜົນເຊັ່ນນັ້ນ. ປູກໝາກມ່ວງກໍໄດ້ໝາກມ່ວງ ມັນບໍ່ໄດ້ຢ່າງອື່ນໃດ. ຜູ້ເຮັດກຳດີກໍຍ່ອມໄດ້ກຳດີ ຜູ້ເຮັດກຳຊົ່ວກໍຍ່ອມໄດ້ກຳຊົ່ວ. ດັ່ງນັ້ນມັນກໍຊິປາກົດເກີດຂຶ້ນ ເຮັດບຸນກໍໄດ້ບຸນ ແຕ່ບຸນນັ້ນຍັງບໍ່ທັນປາກົດ, ເຮັດບາບກໍໄດ້ບາບ ແຕ່ບາບນັ້ນຍັງບໍ່ທັນປາກົດ. ເມື່ອເຖິງເວລາອັນເໝາະເຈາະແລ້ວ ມັນຊິມາປາກົດເອງ. ເອົາ ຝາກທຸກທ່ານທຸກຄົນໄວ້ເດີ ໃຫ້ຄິດພິຈາລະນາວ່າ ຄັນໃຫ້ວ່າເຮັດບຸນ ກໍໃຫ້ເຊື່ອເລື່ອງບຸນ ໃຫ້ເຮັດໃຫ້ມັນເປັນບຸນ ຢ່າໃຫ້ເຮັດໃຫ້ມັນເປັນບາບ. ເມື່ອເຖິງເວລາແລ້ວ ມັນກໍຊິເຖິງອັນຄວນ ອັນເໝາະ ອັນເຈາະ ເຮົາກໍຊິໄດ້ບຸນເຊັ່ນດຽວກັນໄດ໋. ເອົາ ຂໍອະນຸໂມທະນາກັບທຸກທ່ານທຸກຄົນທີ່ໄດ້ມາຟັງເທດຟັງທຳ ມາຟັງທຳໃນເທື່ອນີ້. ອົດຕາຫຼັບ ຂັບຕານອນກໍອົດເອົາ ດົນປີນານເທື່ອ ປີລະເທື່ອ ທີ່ຊິໄດ້ຟັງເທດຟັງທຳ ອົດເອົາ ຖືວ່າມາຊີ້ປັນຍາ ມາບອກທາງໃຫ້ຖືກ ແກ່ທຸກທ່ານທຸກຄົນໄດ້ຄິດພິຈາລະນາ. ຂໍອານິສົງສ່ວນນີ້ຈົ່ງເປັນຜົນສະທ້ອນ ຍ້ອນກັບໄປຫາອອກຕົນຍາດໂຍມທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນ ໃຫ້ຈະເລີນດ້ວຍອະລິຍະຍາຍະທຳ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຈະເລີນດ້ວຍຊັບຍົດໄມຕີຈິດມິດຕະພາບ ທັງຄວາມຮັກ ຄວາມອົບອຸ່ນ ຄວາມເຂົ້າໃຈ ຈົ່ງປັກແໜ້ນຕຶງສູ່ຈິດສູ່ໃຈ ຢ່າງ່ອນແງ່ນຄອນແຄນ ມີຈິດໃຈສະອາດສະຫວ່າງສະຫງົບ ພົບເສັ້ນທາງອັນບໍລິສຸດສົດໃສ ນຳຊີວິດຂອງທ່ານໃຫ້ໂສດຊ່ວງດັ່ງດວງໄຟ ສ່ອງວິຖີຊີວິດໄປ ແຫ່ງຄວາມດັບລົງ ແຫ່ງບັນຫາຄວາມທຸກ ບັນຫາຄອບຄົວ ບັນຫາຫົວໃຈ ເບິດສິ້ນໄປ ໂດຍທົ່ວກັນ ທຸກທ່ານທຸກຄົນເທີ້ນ.